ສະບາຍດີ 200 ຄົນເດີ ພີ່ນ້ອງເດີ ສະບາຍດີ. ອ້າວ ສະບາຍດີ FC ເບິດທຸກຄົນ ເບິດທຸກກ້ອງ. ມາ ເປີດມາກໍນັ່ງສູບຮູບ ພີ່ນ້ອງເອີຍ ແລ້ວກໍໄດ້ເນາະ ບໍ່ ຈິງໆ ເຮົາຄືບໍ່ມານັ່ງຢູ່ພີ້ເນາະເຮີ້ຍ. ບໍ່ ຢ້ານວ່າບໍ່ຢາກໃຫ້ມັນຖືກໝອກນະ. ມັນບໍ່ໄດ້ບັນຍາກາດ. ເອີ ມັນບໍ່ຄັກເນາະ. ໂອ້ຍ ນີ້ຂ້ອຍຊວນນ້ອງນິວກັບປຸກ ເອີ ແມ່ນຢູ່ ເອີ ຄັກຢູ່. ປີໜ້າ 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 ບໍ່ ເອົາປີໜ້າຊະ. ເອົາ ຕຽມຕົ້ນໄມ້ມັນສູງ ຕ້ອງສູງກວ່ານີ້. ເອີ ເບິ່ງກ່ອນເດີ ເອົາມຸມກ້ອງຄັກກ່ອນ. ໂອ້ ຕ່ຳໆ ຢູ່ເໝືອນກັນເນາະ. ພາກັນໄປທ່ຽວຝັ່ງໄທບໍ່? ແມ່ນ ໄປພາລູກໄປເບິ່ງງານ ບໍ່ຈັກຊື່ມັນ ງານຢູ່. ເບິ່ງເດີ ຂໍອະນຸຍາດ ຄັນນັ່ງນຳບໍ່ຈັນບໍ່? ໄດ້ບໍ່? ຈັງຫວະ ໄດ້ ໄດ້. ສະບາຍດີເດີພີ່ນ້ອງ ສະບາຍດີອີກເທື່ອໜຶ່ງ ສະບາຍດີປີໃໝ່ເດີ 2026 ເນາະ. ແມ່ນ ລ່ຳລວຍ ຢູ່ດີມີແຮງ. ໂດຍ. ເບິດສູ່ຄູ່ສູ່ຄົນ. ເນາະ. ໂດຍ ໂດຍ. ກິນບໍ່ບົກຈົກບໍ່ລົງເດີ. ໂດຍ. ເນາະ 2026. ກິນແບບໃດ ຄຳວ່າກິນບໍ່ບົກຈົກບໍ່ລົງ? ກິນແລ້ວມັນກໍແບບວ່າມັນຍຶງຂຶ້ນຄືເກົ່າ. ເວົ້າງ່າຍເງິນຫຼາຍ ຄຳວ່າເງິນກໍໃຊ້ບໍ່ເບິດຈັກເທື່ອ ເວົ້າງ່າຍປະມານນັ້ນເນາະ. ໃຊ້ມື້ເຊົ້າ ໃຊ້ອີ່ຫຍັງ ເພິ່ນວ່າໃຊ້ມື້ເຊົ້າໄຫຼເຂົ້າມື້ແລງເນາະ. ໃຊ້ແລ້ວກໍມາຄືເກົ່າ. ແມ່ນ. ໂອ້ ໂດຍ ໂດຍ. ອັນນັ້ນແຄ່ຄຳກ່າວນະ. ແມ່ນ. ແຕ່ວ່າຄວາມຈິງນະບໍ່ແມ່ນ. ເຮົາຕ້ອງຫາ ຕ້ອງເຮັດເນາະ. ແຕ່ຄວາມເປັນຈິງນະ ມັນບໍ່ໄຫຼ. ຫາເຊົ້າກິນເຊົ້າ. ຕ້ອງເຮັດຕ້ອງສ້າງ. ລາງເທື່ອຫາບໍ່ໄດ້ ຢືມກິນນຳ. ອັນຢູທູບນີ້ເນາະ ເບິ່ງໄລຟ໌ສົດບໍ່ຕຽງກ່ອນ. ເອີ ກໍໄລຟ໌ສົດ. ໂອ້ ເບິ່ງ ເບິ່ງ ເບິ່ງ. ຕັ້ງແຕ່ເກີດເປັນຢູທູບນີ້ຍັງບໍ່ເຄີຍໄລຟ໌ສົດຈັກເທື່ອເລີຍ ພີ່ນ້ອງເອີຍ. ໂອ້ຍ ເອົາອີ່ຫຼີ ບໍ່ເຄີຍ. ເດີ ເບິ່ງອັນນີ້ເດ້ ນີ້ໆ ເບິ່ງເດ້ນີ້ ນີ້ ເຂົາເມົາໂລດນີ້ນະ. ໂອ້ ເຈົ້າບໍ່ເຫັນຊັອດແລກ ບໍ່? ອໍ ແຕ່ໄປເບິ່ງດູໂຕກ່ອນນະ. ບໍ່ ຄັກເປັນຄັກ. ບໍ່ ມັນຍັງເບິ່ງ ຍັງເບິ່ງ ແມ່ນບໍ່? ອອກ ມັນມີສອງ ມັນມີສອງຊັອດ. ມັນມີສອງຊັອດ ອອກເລີຍ. ອໍ ມີສອງອັນພຸ້ນບໍ່ນີ້? ແມ່ນໆ ເພາະວ່າແບັດເບິດນາໂຕນັ້ນ. ມັນເປັນແນວໃດອັນແລກນະ? ອັນນີ້ບໍ່? ເອີ ເບິ່ງດູ ໂຕແລກ ໂຕແລກ. ໂຕນີ້ບໍ່? ໂຕແລກ ນັ້ນແຫຼະ ເອີ ຄັກ. ເປັນແນວໃດເຮັດຈັ່ງບໍ່ຄັກ? ຈູດໂຮກບໍ່? ບໍ່ໄດ້ແລ້ວ ແບັດເບິດແລ້ວ ສຽບສາຍແບັດມັນໃຫ້ມີ ເອີ ໃສ່ແບັດເຄື່ອງດຳມັນ ໂອເຄ ໂອເຄລູກ. ປາຕິຕາ ໜີຕາຍກັນເອົາຕະລະໝາດ. ເອີ ມັນອັນນີ້ບໍ່ ບັງກະໂພກນີ້ບໍ່? ບັງກະໂພກ ນ້ອງເມກພັດຈູດແລ້ວພັດເອົາທັງອັນທີ່ມັນ ເອົາທີ່ມັນຂີ້ຜົງໄປນະ. ຂອບໃຈ ຂອບໃຈ ຂອບໃຈ. ມັນບໍ່ອັນຕະລາຍບໍ່ ເຮັດບັງກະໂພກ? ຈັ່ງວ່າ ເນາະ ລະວັງ ໂດນແລ້ວເດ້ນີ້ແກ ໄດ້ຂ່າວວ່າໂດນແຫຼະ. ຮູ້ຢູ່ບໍ່? ບໍ່ໄດ້ ໝູ່ບໍ່ບອກເນາະ. ຄືຈະບໍ່ຈະມີແທ້ວ່າຊິນັ້ນຢູ່ ແຕ່ວ່າເຫັນນຳຄລິບເຈົ້າຫັ້ນແຫຼະ ຂ້ອຍກໍເບິ່ງຢູ່ວ່າ ເປັນຈັ່ງໃດ ຊ່ອງບ່າວຈັນຄືວ່າ ຊ່ອງໃຫຍ່ ຊ່ອງອັນນີ້ແຫຼະ ຊ່ອງບ່າວຈັນ Channel ເນາະ ລະເມີດ. ນີ້ໆ FC ຝາກມານີ້ ປີໃໝ່ນີ້ໃຫ້ບ່າວລີລົດເຫຼືອ 60 ໂລ. ຫຼໍ່ເລີຍພີ່ນ້ອງເອີຍ. ມີແຕ່ເສີມຂຶ້ນໄດ໋. ຫຼໍ່ ຫຼໍ່ເລີຍ ຄຳວ່າລົດ 60 ໂລນະ ກິນບໍ່ລູກ? ກິນແຫຼະ. ມັນເປັນຈັ່ງໃດຊ່ອງເຈົ້ານະ? ລອງ ເອີ ເລົ່າໃຫ້ຟັງແດ່. ຂ້ອຍຢາກທຳບຸນມື້ນັ້ນພີ່ນ້ອງເອີຍ. ຂ້ອຍຢາກທຳບຸນ ເພາະວ່າຕື່ນແຕ່ເຊົ້າມາແຫຼະ ໄປເຮືອນນ້ອງສອນແຫຼະ. ເຈົ້າ. ໄປແລ້ວເຫັນບັງເອີນເພິ່ນຫ້ອຍໂຕເຫັນ. ເຫັນ ໂອ້ ເຫັນນະ. ຂ້ອຍນຶກວ່າຕູນ ບໍ່ແມ່ນຕູນເນາະ ເຫັນ. ແຕ່ມັນຖືກມັດມືມັດຕີນຢູ່. ເອົາແລ້ວ ແມ່ນຫຍັງເດ້ບາດນີ້? ແລ້ວ ເອົາມາໃຫ້ແລ້ວ. ໂອ້ຍເນາະ ຄືໃຫ້ເລື້ອຍໃຫ້ເລິງແທ້. ອ້າວ ເຮັດຈັ່ງໃດຊັ້ນເນາະ. ກຳລັງ ຄັນນີ້ທາງນີ້ກຳລັງ ດຽວຄັດກ່ອນແປັບໜຶ່ງ. ໄດ້ໆ. ຄັດກ່ອນ. ອັນນີ້ປີໃໝ່. ໂອ້ ຂອບໃຈຫຼາຍໆເດີນ້ອງນິວເດີ. ອ້າວ ຄືເລື້ອຍຄືເລິງແທ້ອັນນີ້. ຂອງເຮົາກໍມີ. ເອີ ຂອງເຮົາກໍມີ. ໄດ້ສອງອັນພຸ້ນ. ເອົາ ນ້ອງນິວ ນ້ອງນິວໃຫ້. ເອີ ເອົາໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີຊັ້ນນະ ປີໃໝ່ ໃຫ້ວິວປັງໆ ເນາະ. ເອີ ໃຫ້ໄດ້ຄລິບລະແສນສອງແສນເດີ. ໂດຍ. 2 ແສນກີບບໍ່? ໂອ້ ໄດ້ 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 ມັນຕ້ອງໄດ້. ຂອບໃຈຫຼາຍໆ ໃຫ້ເລີຍ ນ້ອງເພິ່ນຫວ່າງໜຶ່ງກໍໃຫ້ຢູ່ເຮືອນສາຍຟ້າມາໃຫ້ອີກແລ້ວ. ໂອ້ຍເນາະ ຂອບໃຈ ຂອບໃຈຫຼາຍໆ. ເບິ່ງ ຫາໝ່ອງໄວ້ກ່ອນ. ຕໍ່ເລື່ອງຊ່ອງເຈົ້າຈັກໜ່ອຍ ເພິ່ນຄັດໜ້ອຍໜຶ່ງກີ້ນີ້. ເອີ. ໄປພໍ້ພີ່ນ້ອງເລີຍວ່າຊິໄປທຳບຸນ. ເພາະວ່າຖືກມັດມືມັດເທົ້ານະ. ມັດປາກ ເຂົາກໍຢາກໄຖ່ຊີວິດເພິ່ນ. ບາດນີ້ມືຈົນຮ້ອນ. ໂອເຄ ບາດເຮົາ ໂອເຄ ໂອເຄ ບາດເຮົາເອົາໄປປ່ອຍບາດນີ້ ເອົາໄປປ່ອຍແລ້ວມັນແກ້ຍາກ. ມື ມືເທົ້າເພິ່ນນີ້ແຫຼ້ວ. ເອີ ເພິ່ນມັດ ເພິ່ນມັດຕີນພ້ອມ. ແມ່ນ ແຕ່ທີນີ້ມັນກໍດີ້ນ ມັນກໍສູ້ຊີວິດນັ້ນແຫຼະ ມັນຄິດວ່າເຮົາຊິຂ້າມັນແລ້ວວະ. ໂອ້ ແຕ່ທີນີ້ກໍພາກັນກຸມແກ້ ເອົາໄມ້ເອົາຫຍັງເຕັງ ແລ້ວເພື່ອຊິແກ້ແລ້ວນະ ມັນກໍຮ້ອງແອກແອກຢູ່ຫັ້ນແຫຼະ. ທີນີ້ບ່າວຈັນກໍບໍ່ໄດ້ເບີບໍ່ໄດ້ຫຍັງເລີຍພີ່ນ້ອງ ຄິດວ່າຊ່ອຍເພິ່ນ ບໍ່ໄດ້ຄິດຫຍັງຫຼາຍນະເນາະ. ແຕ່ທີນີ້ທາງ AI ເພິ່ນບອກເນາະ ທາງອັນ YouTube ເພິ່ນມອງວ່າເຮົາທາລຸນສັດ ທາລຸນສັດ. ແມ່ນ. ຮຽບຮ້ອຍເລີຍບາດນີ້ ຮຽບຮ້ອຍເລີຍ ໜຶ່ງອາທິດ. ໂອ້ຍ ຈະໄດ້ສີ່ມື້ນີ້ແລ້ວເນາະ ຍັງອີກສາມມື້. ເຢດສະມໍເລ່ເລີຍ. ແມ່ນ ເຫຼືອແຕ່ຊ່ອງເຈຈັນເດີພີ່ນ້ອງເດີ ຝາກ ເຈຈັນບໍ່ທີ່ຖ່າຍຢູ່ນີ້ ຊ່ອງສຳລອງເນາະ ພີ່ນ້ອງເອີຍເນາະ ຊ່ອງສຳລອງວ່າຊັ້ນຊະ. ແມ່ນ. ກະໂອ້ເນາະ ກະເບິ່ງມາເຮົາມາໄລ່ນຳຄືນຫຼັງແລ້ວກະເປັນຄວາມເພິ່ນຢູ່ເດ້ ມັນເບິ່ງ ແມ່ນ ເຮົາເອົາໄມ້ຊີ້ນະ. ແມ່ນ ນັ່ງລົງ ນັ່ງລົງ. ໂອ້ ແມ່ນ ທາລຸນໂພດ. ແບບໂຫດຮ້າຍເກີນບໍ່ໄດ້ກໍໄດ້. ຊ່ອງຂ້ອຍຫາກໍໄດ້ຫວ່າງມື້ສອງມື້ນີ້ ຂອງຂ້ອຍສອງສາມມື້ນີ້ ແຕ່ວ່າມັນຢາກປິດການມອງເຫັນເດ້ ປົດລົງເດ້ ຖ້າມັນເປັນໄປແລ້ວ ມັນດົນເດ້ ມັນ ເປັນອາທິດ ມັນມືດ ມັນຄ້າຍໆຄົນກຳລັງອອກແຕ່ໂຮງບານນະ ຍັງບໍ່ແຂງ ຍັງກຳລັງເຊຊູ້ເຊສາບຢູ່ເລີຍ ມັນຍັງບໍ່ທັນຟື້ນປານໃດ. ວ່າພີ່ນ້ອງຈັກຊິເປັນຈັ່ງໃດ. ເອີ ກໍລອງເບິ່ງ ກໍແລ້ວແຕ່ນະ ຈັກຊິເປັນແນວໃດແຫຼະ. ລຳພັງກໍຕາຍຢູ່ແລ້ວເນາະ ຕາຍຄັກບາດນີ້ ລຳພັງກໍມືດຢູ່ແລ້ວບໍ່? ແມ່ນ ລຳພັງກໍມືດຢູ່ແລ້ວ ຜີປອບຊ້ຳ ຄ່ອຍໂຊເອົາຊື່ພີ່ນ້ອງເອີຍ. ເອົາລູກເອົາ. ເອີ ເວົ້າຍາກເນາະພີ່ນ້ອງເນາະ ເວົ້າກັບ AI ເພິ່ນ ຜີຊ້ຳຄ່ອຍໂຊ ກໍເວົ້າງ່າຍກໍມີຂ່າວຮ້າຍທັບຖົມ ຂ່າວຮ້າຍຫຼາຍໆຊັ້ນຢູ່ ບ່າວຈັນນີ້. ແມ່ນ. ໃກ້ໆຊ່ວງປີໃໝ່ເນາະ ກໍຄືພີ່ນ້ອງຮູ້ຫັ້ນແຫຼະ ກໍເຫັນໃຈຢູ່. ປີໃໝ່ໃກ້ ຊ່ວງປີໃໝ່ ມີແຕ່ແນວ ເປັນປີຂອງຂ້ອຍແດ່ກໍແມ່ນໄປຈັກແຫຼະປີນີ້. ກໍຢ່າແຫຼະ ມັນຜ່ານພົ້ນໄປໄດ້ດ້ວຍດີແຫຼະ ບໍ່ເປັນຫຍັງເນາະ. ເນາະ. ເອົາ ຜູ້ໃສ່ໄຟຜູ້ ໃສ່ໄຟຜູ້ ແນວມັນບໍ່ດີນະ. ເອີ ເອົາ ກິນຂອງເຂົາເນາະ. ອັນນີ້ເດ້ ໄດ້ນີ້ລະບໍ່? ຄັກຢູ່ລະບໍ່ບາດນີ້? ຄັກຢູ່ ຄັກຢູ່ ບໍ່ດີ ແຕ່ວ່າຍັງບໍ່ໄດ້ລອງ ຄັນໃໝ່ ຍັງບໍ່ລອງລ້າງລອງຫຍັງເບິ່ງ ມີຮູຮົ່ວຮູຫຍັງຢູ່ບໍ່? ໄປເຫັນວ່າໄປຮັບລົດຄັນໃໝ່ມາ ສ່ຽງດວງອີກຢູ່ ນີ້ກໍໄດ້. ອ້າຍ ກໍຍາກເນາະ. ຄັບ ຂອງຂ້ອຍບໍ່ໄດ້ມີບັນຫາ ຂີ່ 2 ປີລະ. ຂອງຂ້ອຍມີບັນຫາຢູ່ ລົດຂ້ອຍ. ໂອ້ໂຫ ມັນກໍອາດຈະມີແຫຼະເນາະ. ໂອ້ ເພິ່ນມາຫ້ອຍມາຫຍັງເອງບໍ່? ບໍ່ໄດ້ ມີເວລາປານນັ້ນບໍ່? ນ້ອງນິວບໍ່ຊື້ມານີ້? ແມ່ນ. ພິລຶກອີ່ຫຼີ ເຫັນຢູ່ຕາມຫຼັງມັນຢູ່ເຊໂນ. ກິນບາບີຄິວນຳກັນເດີພີ່ນ້ອງເດີ. ບາບີຄິວ ບາບີຄິວ ບາບີຄິວອະລ່ອຍ. ມາໃຫ້ ວາງແລ້ວໃຫ້ອາຈານນະ. ແພງເດ້ນີ້. ມາ ມາ ມາ. ວາງແລ້ວ. ເນາະ. ຂອງເຮົາບໍ່ໄດ້ຮັບໄປໄດ້ ບໍ່ໄດ້ຈະບີເຄິ່ງເນາະ. ຢຳແຮງຫຼາຍ. ວິວ ເບິດແລ້ວຂອງເຈົ້າ. ຍັງເລີຍ. ແລ້ວເຈົ້າຄືນອນໄວ ເປັນຈັ່ງໃດຄືນອນເດິກນີ້? ເສຍໝາກກະໂພກ. ແມ່ແລ່ນນຳກົ້ນ ແມ່ແລ່ນນຳຫຼັງ. ໂພດໂພ. ເອລີ ຂອບໃຈ ເລີ່ມງຽບໆແລ້ວ. ຍ່າງກິນຢູ່ເຮືອນບໍ່ຊຽງກິນນີ້. ໄດ້ຫຍັງກິນບໍ່ຊຽງ ບໍ່ຊຽງ ກິນບໍ່ແລ້ວກໍແກະຫາ ພະເຈົ້າກໍ ຂ້ອຍຍ່າງຜູ້ດຽວ ຂ້ອຍນັ່ງກະເປາະຢູ່ຜູ້ດຽວ ຂ້ອຍວາງວິງຈ້ຳ. ອະລ່ອຍ. ອັນນີ້ກໍຍັງຊິລົງໄປອຸ່ນເພິ່ນຢູ່. ເພິ່ນເຫັນເພິ່ນບອກເພິ່ນແຕ່ເນີ່ນໆ ພວກພີ່ນ້ອງເອີຍ ມາອຸ່ນກັນໄດ້ວ່າ ເປີດຮ້ານໃໝ່ເພິ່ນວ່າ ພີ່ນ້ອງ. ເຂົ້າໃຈຢູ່ ປີລະເທື່ອເດີ. ເອົາ ມາເດີພີ່ນ້ອງເດີເນາະ ບາບີຄິວ. ເອີ ເຫັນຜູ້ເຮົາສົນໃຈໂຕດຳໆພຸ້ນນີ້ ມີແກ້ວມີຫຍັງຢູ່ບໍ່? ປະຕູກໍເປີດ ມັນກໍເດີ. ນ້ຳກ້ອນເອົາມາເດີ. ໂອເຄ ໂອເຄ ໂອເຄ. ນ້ອງນິວກັບນ້ອງເມກທີ່ຈວດມາເມື່ອກີ້ນີ້. ເອີ ມາເອົາ ຫິ້ວເຕົາມາຊັ້ນບໍ່? ອາກາດດີເນາະມື້ນີ້ເນາະ. ພໍໄປພໍມາຢູ່ ແຕ່ວ່າບໍ່ ໃບໄມ້ບໍ່ຕີນເລີຍມື້ນີ້ພີ່ນ້ອງ ແຕ່ວ່າເຢັນ. ຢັນລະໝອກເນາະ ເຢັນໝອກ ເຢັນໝອກ. ຄັນຈະໄປນອນປ່າເດ້ ເນາະ. ມື້ໃດບາດນີ້ເຮົາ? ຮະ? ບາດທາງເບິ່ງ ເຂົາເຈົ້າ ຫຼັງສົງການນີ້ແຫຼະ. ໂອ້ ຫຼັງສົງການເດ້ ບໍ່ ໄປເຮັງໆ ໄປເລື້ອຍໆ ນີ້. ເອົາເຜື່ອໄວ້ວະ. ບໍ່ ຍັງວ່ານີ້ນະ ຈັບນີ້ກໍໄດ້ ປີໃໝ່ເນາະ. ຈັບນີ້ມາກໍໄດ້. ປີໃໝ່ເດ້ພີ່ນ້ອງເອີຍ ເນາະ. ເອົາໂຄມາວີກໍໄດ້ ໃຫ້ບ່າວຈັນເພິ່ນໄດ້ເອົາມາເຜື່ອລະ. ປາດໂທ້ ເອົາມາ ໂອ້ ມີຫຍັງນະ ເອົາບ່າວຈັນກິນຢູ່ວ່າເຈົ້າ. ບໍ່ໜາວບໍ່ລູກນະ? ໂອ້ ຂອບໃຈ ພໍດີ ຂອບໃຈຫຼາຍໆ. ເອົາມາຍັງຫຼາຍແທ້ເຮີ້ຍນະ. ເອົາມາລູກ ມາ ມາ ໂອ້ ເກັ່ງໆໆໆ. ເອີ ມາ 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 ມາ. ໂອ້ຍ ຂອບໃຈ ຂອບໃຈ ໄປແລ້ວລະ ຂອບໃຈ ຂອບໃຈ. ໂອ້ຍ ເອົາມາເຜື່ອອີ່ຫຼີເນາະ. ມາລູກມາ. ເຂົານອນໄວ້ໃຫ້ເດິກກໍໄດ້ ເປັນໄຂ້ໄດ້ຫະ. ຈັກໜ້ອຍນອນເດິກເດີ. ເອີ ພາໄປຫາໝໍອີກ. ນອນເດີ. ເອີ ຂອບໃຈ ຂອບໃຈ ຂອບໃຈ. ທີ່ລະຢາກນອນບໍ່ ຂໍໄປນອນເດີລູກເດີ ຈັກໜ້ອຍເດີ. ບໍ່ເວົ້າແລ້ວ. ນີ້ມັນເດິກແລ້ວເດ້. ມານັ່ງໃສ່ ມານັ່ງເອົາ ປຽກຊ້ຳມັນຫັ້ນນະ. ນັ່ງເອົາດີ. ໄດ້ບໍ່? ນັ່ງນຳພໍ່ກໍໄດ້ມາ. ເອີ ນັ່ງນະ ມານັ່ງເຫັນໄໝ. ເຢັນໄໝ? ເອີ ມັນຄືຝົນຟອງແທ້ເນາະ ເຫັນເນາະ. ມັນເຢັນເດ້. ເຮົາບໍ່ມີເຫຼົ້າມີເບຍເດ້ພີ່ນ້ອງເອີຍເນາະ ວົງເຮົາ ຂໍອະໄພຫຼາຍໆ. ເອີ ເບຍ ເອົາມາ ມາ ມາ ຂໍອີກແດ່ ມັນຄືເປັນຟອງແທ້. ຄືໃຈດີແທ້. ໃຜກໍຊິຮູ້ບໍ່ຕິ? ແລະ ຫຼັງປີໃໝ່ເນາະ ຫຼັງປີໃໝ່ເຮົາກໍຊິໄດ້ເຫັນບັນຍາກາດຢູ່ປ່າ. ຈະຄືນຈັ່ງໃດບໍ່? ຈັ່ງໃດພີ່ນ້ອງເອີຍ. ແຕ່ວ່າຫາກຊິໄດ້ລົງ ຂ້ອຍຊິໄດ້ລົງໃຕ້ກ່ອນນະ. ໄດ້ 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 ເພາະວ່າແມ່ພິມເພິ່ນມາ. ເຢັນມື ໜາວມື ມາແຕ່ໄທ ເຢັນ ເພິ່ນພາໄປ. ໂດຍ ໂດຍ. ເຢັນມື. ມາ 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 ມາ. ໄດ້ແລ້ວ. ແລ່ນຂຶ້ນແລ່ນລົງຊຸມຂ້ອຍ. ເຢັນ ມີບັນຫາ. ມາປີໃໝ່ ປີໃໝ່. ມາ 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 ມາ. ມາ ມາ ປີໃໝ່ເຮົາຊົນແກ້ວໄດ້ພີ່ນ້ອງເອີຍ. ປີໃໝ່ເດີ. ສະບາຍດີປີໃໝ່ Happy New Year Happy New Year 2026 ຊົນຄົກໃນແກ້ວເດີພີ່ນ້ອງເດີ. ແມ່ Happy New Year Happy New Year. ບໍ່ແມ່ນເຫຼົ້າແມ່ນເບຍໄດ້ນີ້ພີ່ນ້ອງ ເບິ່ງ ໂຄກ ນ້ຳໂຄກເນາະ. ເຮງຍາວ. ເພື່ອນໄດ້. ຢ່າເຊັດແຕ່ສົ່ງລູກ ຢ່າເຊັດແຕ່ສົ່ງ. ລົງມາສົບມືເດີ. ໃໝ່ຢູ່ນະ ແຕ່ລະຄູ່ແຕ່ລະຄົນຈັກປີຈັກເດືອນກັນໄດ້ແລ້ວເຮີ້ຍ ເຫັນບ່າວຈັນຖາມກິນນີ້ບໍ່? ຈັກປີເຈົ້າປີນີ້? ກໍ 33. ໂອ້ ເຖົ້າແລ້ວເນາະ. ເຖົ້າແລ້ວ. ເຖົ້າແຕ່ອາຍຸ ແຕ່ວ່າໜ້າກໍຍັງໂອເຄຢູ່ໄດ໋. ຍັງເປັນໜຸ່ມເປັນອັນນີ້ຢູ່. 3 ປີ. ເຖົ້າແຕ່ກາຍ ແຕ່ໃຈຍັງໜຸ່ມ. ໂດຍ. ເຖົ້າແຕ່ກາຍ ແອວຍັງດີ. ນ້ອງເມກຈັກປີປີນີ້? 27 27 ປີ. 27 ບໍ່? ສົມມາພາຄວນເອົາລູກເອົາເມຍເດ້ຫຳເອີຍ. ມາເບິດນາມເລີຍບັດນີ້. ເນາະ ເຈົ້າຊິຢູ່ຮອດມື້ໃດ? ຊີວິດຄົນເຮົານີ້ມັນບໍ່ໄດ້ຍືນໄດ້ຢູ່. ຕາຍຈ່ອຍຕິ. ຕື່ນເຊົ້າເຫັນໜ້າກັນວ່າຍັງໄດ. ຢ່າພ້າວ. ຕາຍກະ ສາຍເນນບໍ່ທັນມາ. ເທວະດາພຸ້ນນະ. ໄປນຳຟ້າເລີຍບໍ່? ໄດ້ຢູ່ດອກ ໄດ້ນາງຟ້າເນາະ. ຍັງບໍ່ໄດ້ຫຍັງເລີຍຕິ. ຢ່າໄດ້ໝໍ້ທອງແດງໄວ້. ເຮົາກຳລັງຊິເວົ້າໃຫ້ມັນດູດີນີ້ ເຂົ້າກັບບັນຍາກາດພີ່ນ້ອງເອີຍ. ນີ້ເຂົ້າຈີ່ນະຄອນພະນົມນີ້. ໂອ້ຍ ຂ້ອຍໂລດໄປແບບສາຍຟ້າແລບແຮງ. ຍ່າງປະມານ 30 ນາທີແລ້ວອາຈານເດ້. ຍັນແຕ່ຮ້ານປິດ ຢຽບລົດມາຈະວ່າບໍ່ໄດ້ຖ້າໃຜເລີຍ. ລຽງມາຮອດອັນເຮືອນປະມານ 30 ນາທີ ເພິ່ນຍັງນຳກົ້ນ ອັນນຳກົ້ນບໍ່ໄດ້ມາຢູ່. ບໍ່ ແວ່ລົງສະຫວັນແດ່. ໄດ້ມາມື້ນີ້ກໍບ່າວຈັນມີຂອງຂວັນປີໃໝ່ມາໃຫ້ທາງບ່າວຕຽງເພິ່ນຢູ່ພີ່ນ້ອງ. ເອົ້າ. ເອີ ມີຂອງຂວັນ ມີຂອງຂວັນເນາະ. ເອົາມາແມ່ຊັ້ນ. ດຽວກ່ອນເດີ ດຽວຢ້ານວ່າເນາະ ເບິ່ງກ່ອນ. ມີຫຍັງເດ້ບາດນີ້? ຈັບກ້ອງໃຫ້ລາວແດ່. ບໍ່ ໄດ້ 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 ເນາະ ໄດ້ແລ້ວເນາະ. ໃຫ້ນ້ອງເມກເບິ່ງໃຫ້ບໍ່? ໃຫ້ນ້ອງເມກໄປຈັບໃຫ້ບໍ່? ຄືແມັບໆ ໃຊ້ໄມເຈົ້າໄດ້ຢູ່ບໍ່? ໄດ້ ໄດ້ ເພິ່ນປິດແລ້ວບໍ່? ໄດ້. ບໍ່ ຍັງຢູ່ເດ້ ຍັງເອົາໝວກຢູ່ ໄລ່ໄປໂລດນະ. ນານໆທີໄດ້ຊິໄດ້ມານັ່ງໂຮມກັນ ກໍບໍ່ຄົບຊ້ຳພີ່ນ້ອງເອີຍເນາະ ບໍ່ໄດ້ເຄິ່ງໜຶ່ງຊ້ຳ. ກໍຕ່າງຄົນຕ່າງຢາກໄປທາງໃຜທາງມັນ ອັນນີ້ກໍບໍ່ວ່າກັນດອກ. ບໍ່ ເຮົາກໍບໍ່ໄດ້ບອກເດ້ ບ່າວຕຽງເອງກໍບໍ່ໄດ້ໝັ້ນໃຈ ບໍ່ວ່າຊິຢູ່ຕອນໃດຈັ່ງໃດເນາະ ເພາະວ່າມາດຶກນີ້ນະ ກະໂຊດໂຫດຮ້ານແຮງ. ຮະ ແມ່ນຫຍັງນະ ເຮັງນະ ຮະ ວ່າຊັ້ນວ່າຊີ້ເດ້ ກະເຊົ້າດຽວນີ້ແລ້ວບໍ່ ເຫຼືອແຕ່ໄຂ່ບໍ່ຕຽງເອີຍເນາະ. ດຽວໆ ເຈົ້າຢ່າບັງ ມາເບິ່ງພີ່ດູ ດຽວໆ ຈະມອບໃໝ່ ເອົາ ບ່າວຈັນມອບໃໝ່ ມັນຍັງຄືໜັກແທ້ນີ້ ໂອ້ຍ ເນາະ ຄືຫາຍກັນໄປເບິດປີນີ້ພີ່ນ້ອງ. ເອີ ເນາະ ຊ່ອງກໍຫາຍ ເງິນກໍບໍ່ໄດ້ ເຫຼືອແຕ່ໄຂ່. ໂອ້ ເຫຼືອແຕ່ໄຂ່ມາໃຫ້ເດີປີນີ້ເດີ. ຂອບໃຈເດີ ບ່າວຈັນເດີ. ເຫັນວ່າເຈົ້າມັກໄຂ່ກໍເລີຍຍົກມາໃຫ້ເບິດ ເບິດ. ອ້າວ ຂ້ອຍຫາກໍຊິເຫັນນີ້ແລ້ວ ຂອງຂວັນປີໃໝ່ ຂອງຂວັນເປັນໄຂ່. ໂອ້ ເອີ ດີເດ້ນີ້ ຕໍ່ສຸຂະພາບເນາະ ບໍ່ ມີວິຕາມິນ. ແລ້ວກໍກິນໄດ້ເຫິງອີກເດ້ນີ້ເນາະ ເຫິງນີ້ເບິດຄອບເບິດຄົວ. ໂອ້ ຈັກແພັກອັນນີ້ ພໍດີ ສາມເຕະ ສີ່ເຕະບໍ່? ຫ້າເຕະ ສອງ ສາມ ສີ່ ຫ້າເຕະນະ. ໂອ້ ມັດໜຶ່ງເລີຍ ມັດໜຶ່ງ. ເອີ ເວົ້າຊື່ກະເຕະເທົ່າໃດດຽວນີ້? 300,000 ປາຍເນາະ ກະນີ້ແຫຼະພີ່ນ້ອງເອີຍເນາະ ມໍລະສຸມເຂົ້າແດ່ຊ່ວງນີ້ກໍໄດ້. ໂອ້ຍເນາະ ແລ່ນນຳພໍ່ແດ່ ເບິດເງິນຄຳກຳແກ້ວ ແລ່ນນຳພໍ່ແດ່ ກະ ແລ້ວກະຊ່ອງກະຫາຍອີກ ບາດນີ້ລົດ ປາໂທ້ ເຂົ້າໃຈຢູ່ ເຂົ້າໃຈຢູ່ ອາຈານ ຊ້ຳຄວາຍໂຊພີ່ນ້ອງເອີຍເນາະ ເພິ່ນວ່າ ເອີ ຂໍໃຫ້ມັນເບິດໄປໃນປີນີ້ກໍແລ້ວກັນເນາະ. ໂດຍ ອັນນີ້ແຫຼະ ນີ້ກໍນ້ຳຈິດນ້ຳໃຈເລັກໆນ້ອຍໆເດີ ບ່າວຕຽງເດີ. ຂອບໃຈເດີ ບ່າວຈັນເດີ ໃຫ້ຢູ່ດີມີແຮງ ເຮັງໆລວຍໆເນາະ. ໂດຍ ໂອ້ຍ ພີ່ນ້ອງເອີຍນະ ຍັງມີນ້ຳຈິດນ້ຳໃຈ ພີ່ນ້ອງເອີຍ ເອົາ ບໍ່ເຄີຍບໍ່ ຢາກກັບ ຢາກໃຫ້ມັນແປກໃໝ່ແດ່ແຫຼະ ກໍຫາກະຊິເຫັນຄືກັນນີ້ແຫຼະ ຂອງຂວັນເປັນໄຂ່ ກໍຂໍໃຫ້ເນາະ ເປັນມິດເປັນໜ່ວຍເນາະ ເຮັດຫຍັງກະ ທຳຫຍັງກະໃຫ້ໄດ້ເປັນກອບເປັນກຳ ແລະ ພີ່ນ້ອງເອີຍເນາະ ເປັນຮູບເປັນຮ່າງ ເປັນຄືໄຂ່ນີ້ແຫຼະເນາະ ໄຂ່ມັນກໍ ໂດຍ ນັບມື້ມັນກໍຊິເບາະເນາະ ຊິແຜ່ໄປໜ້ານະ. ໂດຍ ງານເຈົ້າກໍເລື່ອງແຜ່ໄປໜ້າ ໃຫ້ຍິ່ງໆຂຶ້ນເດີ. ສາທຸ ບ່າວຈັນກໍຄືກັນເນາະ ກໍ ໂດຍ ໃຫ້ມັນຜ່ານໄປຊະເນາະ ແນວໃດມັນບໍ່ດີກໍປີເກົ່າຜ່ານໄປແລ້ວກໍໃຫ້ຖິ້ມໄປນຳປີເກົ່າວ່າຊັ້ນໆເນາະ ມັນເບິດໄປນຳຫັ້ນລະ. ປີໃໝ່ເຂົ້າມາແລ້ວກໍມີແຕ່ແນວດີໆແລ້ວບາດນີ້ ບໍ່ໃຫ້ ນັ້ນແຫຼະ ມັນເບິດໄປຊະ ແນວມັນບໍ່ດີກໍໄດ້ ພີ່ນ້ອງເອີຍເນາະ. ຜ່ານແນວໂສກແນວເສົ້າມາຫຼາຍແລ້ວ ໂອ້ຍ ຕໍ່ໄປກໍມີແຕ່ຍິ້ມແຕ່ຫົວແລ້ວບາດນີ້. ວິວກໍໃຫ້ປັງໆເດີ. ເອົາ ສາທຸ ໂດຍ ເນາະ ໃຫ້ຄລິບລະສອງສາມແສນ. ອໍ ຮອດພຸ້ນກໍໄດ້ນະ ເນາະ ເອົາຈັກໝື່ນຈັກສອງ ໝື່ນຈັກສອງພໍ ບໍ່ເອົາຫຼາຍດອກຂ້ອຍນະ ພໍໄດ້ຈັກໝື່ນຈັກໃດນີ້ກໍດີໃຈແລ້ວ ຫັ້ນກໍໄດ້. ພຸ້ນມັນຄືວ່າໂພດເນາະ. ແມ່ນ ຄືເອື້ອມນະເນາະ ນີ້ເດ້ ຄົນເຮົາ. ໂອ້ ມັນຮ້ອນກໍດີ ແຕ່ວ່າ ໂອ້ໂຕ ສີ່ຫຼັກຫ້ານີ້ກໍພໍແຮງແລ້ວ ພີ່ນ້ອງເອີຍເນາະ. ທາງໝູ່ຄູ່ກໍນີ້ແຫຼະ ທາງແວດວົງປົກກະຕິກໍຢູທູບເຮົາກໍຫຼາຍຢູ່ເດ້ ແຕ່ວ່າທາງທີມງານກໍຕ່າງຢູ່ນຳຄອບນຳຄົວແດ່ເນາະ. ແມ່ນ ກັບບ່າວຕຽງກໍບໍ່ໄດ້ອັນນັ້ນມື້ນີ້ ພີ່ນ້ອງເອີຍເນາະ ຄືແຕ່ເກົ່າແລ້ວ ຊາແຕ່ເກົ່າແລ້ວ ເຮົາຊິຢູ່ເຮືອນແຫຼະ ນີ້ນະ ເຮົາໄປນີ້ ແມ່ນ ໝູ່ຖາມວ່າຢູ່ໃສ ກໍບອກວ່າຢູ່ເຮືອນ ໝູ່ຊິມາຫາກໍງ່າຍ ແຕ່ວ່ານີ້ຢູ່ຝັ່ງໄທ 10 ໂມງຫາກໍມາຮອດ. ທາງບ່າວຍາວກໍບອກຢູ່ວ່າ ໂອ້ຍ ຢູ່ກັບລູກກັບເມຍກ່ອນເດີ ມື້ນີ້ວ່າຊັ້ນ. ອ້າວ ເປັນຫຍັງ? ປີນີ້ກໍອັນຢູ່ຈົນຮອດໃຫ້ມັນປີໃໝ່ເນາະ ນອນກັບລູກກັບເມຍແຫຼະ ເມື່ອກີ້ ຈະໄດ້ອອກມາບໍ່? ຈະໄດ້ອອກມາ ເຫັນຢູ່ ແລ້ວປີໃໝ່ແລ້ວເພິ່ນວ່າ ເພາະວ່າກໍບໍ່ກ້າໄປປະຄອບຄົວ ພີ່ນ້ອງ ກໍຢາກຢູ່ນຳຄອບຄົວເນາະ ໃຫ້ມັນ ກໍເຂົ້າໃຈ ໄປນຳກັນວ່າຊັ້ນຊະ ເຂົ້າໃຈ ເນາະ ເຂົ້າໃຈ. ວ່າຈັນຄືຖືດີໄດ໋ໂຕນີ້ໄດ໋ ເນາະ ຍ້ອນວ່າມັນຢູ່ແຕ່ປີນີ້ຮອດປີໜ້ານຳກັນນະ ເຮົາກໍເລີຍຖ້າໃຫ້ມັນຮອດປີໃໝ່ກ່ອນຈັ່ງມາວ່າຊັ້ນ ປີນີ້ກໍໄດ້ເນາະ. ເຂົ້າໃຈ ຂ້ອຍຄິດຢູ່ວ່າເຈົ້າຕ້ອງເປັນແນວນັ້ນຢູ່ແລ້ວນະ ກະໄວ້ວ່າເນາະ ລາວສະໝອຍຢູ່ ເປັນແນວນັ້ນເນາະເຮີ້ຍເນາະ. ປີໃດກໍຢູ່ນຳກັນຄືເກົ່າຫັ້ນແຫຼະ. ມາແຕ່ອັນ ມາແຕ່ໄກແທ້ນີ້ເນາະ. ເອົາ ມາ ນະຄອນພະນົມ ນະຄອນພະນົມເດ້. ອຳເພີຫຍັງກໍເຮົາໄປນະ? ອຳເພີເມືອງ. ອຳເພີເມືອງ. ເມືອງເລີຍບໍ່? ອຳເພີເມືອງນະຄອນພະນົມ. ນີ້ເຂົ້າຈີ່ແລ້ວ. ໂອ້ຍ ຮຽບຮ້ອຍບາດນີ້. ເຂົ້າຈີ່ພີ່ນ້ອງ ເຂົ້າຈີ່ ເຂົ້າຈີ່ນະຄອນພະນົມ. ໂອ້ ຕອນໄຫນ? ຮ້ອນຢູ່. ໂອ້ ແຊບເນາະ ເນາະ. ກຸຍຊ່າຍ. ມັນກິນເຍອະເລີຍ. ແຊບ ແຊບເດີ. ອ່ະ ກໍບໍ່ມີຫຍັງເດີພີ່ນ້ອງ ມື້ນີ້ມານັ່ງຄຸຍກັນຢູ່ນີ້ແຫຼະ ລົມໆກັນ ມານັ່ງບັນຍາກາດ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ໂດຍ. ຕ້ອນຮັບແລ້ວນີ້ ປີໃໝ່ແລ້ວ. ຕ້ອນຮັບໄດ້ກິນ ຕ້ອນຮັບໄດ້ນີ້. ໂດຍ. ເນາະ. ເບິດກິນເຂົ້າຈີ່ ປີໜ້າຊິບໍ່ກິນແຕ່ເຂົ້າຈີ່. ເອົ້າ ວ່າ ບໍ່ກ່ຽວນະ. ເອີ ມັນຕ້ອງຫາຍ. ເອົາໄຂ່ມາຍ່າງນີ້. ແຊບໆໆ. ຍ່າງບໍ່ ປີ້ງບໍ່ ປີ້ງໄດ້ເລີຍບໍ່? ໄຂ່ຂ້ອຍນີ້ໃຫຍ່ເດ້. ໄຂ່ຂ້ອຍ. ໄຂ່ເຈົ້າໃຫຍ່ບໍ່? ເບິ່ງດູ. ບໍ່ ຂ້ອຍຊິມັນໃຫຍ່ ມັນນີ້ນະ ມັນໃສ່ໃຫຍ່. ບໍ່ໄດ້ບໍ່? ເອີ ບໍ່. ກໍເສີບຢ່າງດຽວເວີຍ ເນາະ. ເອົາວາງກ່ອນເຮີ້ຍ ວ່າແລ້ວກໍຄືພິລຶກແທ້ນີ້. ເອົາ ໃຫ້ບໍ່ຈັນກະ ເອົາ ເນາະ. ໂອ້ຍ ລິ້ນອີ່ຫຼີເນາະນີ້. ທີນີ້ແລ້ວ FC ເພິ່ນວ່າໃຫ້ເຫຼືອ 60 ໂລ ເນາະ. ອໍ ຂ້ອຍຊິບໍ່ ບໍ່ແມ່ນ ເຈົ້າກັບກັນ ມັນຊິຂຶ້ນອີກ 60 ໂລ ວ່າເນາະ. ກັບກັນເລີຍ ວ່າເນາະ ເຫັນວ່າກະ ຂ້ອຍຊິບໍ່ກິ້ງໄປພຸ້ນບໍ່? ເພີ່ມອີກ 60 ໂລ. ອະລ່ອຍ. ມັນຊິບໍ່ຊ້ຳເບິ່ງກໍໄດ້ ຂ້ອຍຊິເບິ່ງມັນຊິຊ້ຳໃຜວ່າ ອັນຂ້ອຍ 60 ໂລນີ້ ເບິ່ງກ່ອນ ຊ້ຳໃຜວະ ມັນບໍ່ມີໃຜຊ້ຳ. ສອງອັນພຸ້ນແລ້ວ. ບໍ່ມີດອກ ຢູ່ບ້ານເຮົານີ້ບໍ່ມີ. ໜ້ອຍນັກເນາະ ທີມງານ ເວົ້າໃນທີມງານເຮົານີ້. ຍັງບໍ່ມີ. ນ້ອງເມກເທົ່າໃດ ນ້ອງເມກເນາະ? ມີແຕ່ເຈົ້າແລ້ວນະ. ອາຈານເດ້? 54. ອ່າ ຊ່ວງເປັນໄວລຸ້ນ 65 ຊ່ວງກ່ອນທັນເອົາເມຍນະ ເໜັບໃນບໍ່ເລີຍ ເໜັບໃນບໍ່ເລີຍ. ດຽວນີ້ບໍ່ກ້າເໜັບເດ້. ເໜັບກໍໄດ້ຢູ່. ມັນກໍແບບຊົນໆນະ. ບໍ່ ສົມສ່ວນຢູ່ເຈົ້າ. ມັນໃຫຍ່ໄປເບິດບໍ່? ແມ່ນ ດູດີຂຶ້ນຫຼາຍ. ເອົາຂຶ້ນຈັກ 5 ກິໂລ. ພໍດີ 100. ບ່າວນັ້ນນ້ອງຊາຍເຈົ້າ ບ່າວຊົນ. ລາວໃຫຍ່ຢູ່ນັ້ນ. ບ່າວ ສູງໃຫຍ່. ພໍ່ບ່າວເດ້. ລາວກໍອ້ວນຄືກັນເດ້. ຍັງເລີຍລູກ ມັນເບິດເວລາຫຼິ້ນແລ້ວລະ ບືນຍັງເນາະ. ໂອ້ຍ ຍັງເບິດເນາະ. ແຊບເນາະ ນັ່ງກິນແບບນີ້ກັນເນາະ. ແຊບຢູ່ນະ. ຄັກ ໆ. ຂະໜາດວ່າມັນບໍ່ຫິວປານໃດເດ້ນີ້. ມັນຫິວຈັກຊິຊ່ຳໃດ. ຢາກນີ້ນະ ດຽວນີ້ພີ່ນ້ອງເອີຍເນາະ ຢາກມີແບບ ມີຟີວແບບວ່າແຫ່ຂັນໝາກ ນ້ອງເມກນ້ອງຫຍັງຊີ້ນະເນາະ ເພາະວ່າເຫັນໜ້າກັນຫຼາຍປີແລ້ວເນາະ ຍັງບໍ່ທັນມີລູກມີເມຍນະ. ຖາມກວ່າ ເນາະ. ນ້ອງເມກວ່າເອີຍ ເອົາແບບ ບືນພໍ່ເຈົ້າໃຫ້ລູກ ບືນພໍ່ເຈົ້າໃຫ້ ໄປນອນກໍໄປ ມັນເດິກແລ້ວໄປ. ຍັງຢູ່ເນາະ. ນີ້ປະມານຈັກປີ? ສອງ ປະມານອີກ 2 ປີ. ເປັນ ສະແດງວ່າມີແລ້ວນີ້ເນາະ. ມາ 29. ສະແດງວ່າມີຫມາຍປາໄວ້ໃນນານີ້ ຍັງວ່າປະມານສອງນີ້ ຂ້ອຍວ່າແມ່ນແທ້ໆໂລດ. ໝາຍຕາ ມັນກໍມີກັນ ມີເປັນ ກໍຂ້ອຍບໍ່ຮູ້ນຳໄດ້ຕົວນີ້. ແຕ່ໄດ້ຖາມບ່າວຕຽງລາວໄປນຳ. ວ່າຂ້າມແມ່ນ້ຳຄົງຄາໄປຈັກເນາະ. ຄັກ ແລ້ວໄປເຮົາຫຼິ້ນນຳລາວກໍຄືວ່າບໍ່ໄດ້ລົມໂທລະສັບໄດ໋. ເອົາແຊັດ ໝົດມື້ຊື່ ໆ. ໂອ້ຍ ຈະໄປນຳດຳຂ່າວ ມຸຍຊຸມເດ້ ເຈົ້າບໍ່ຈັກ. ຕ້ອງຖາມບ່າວຕຽງພີ້ ລາວໄປນຳຕະຫຼອດ. ມຸຍຊຸມ ມຸຍຊຸມໄດ໋. ຮະ ໄປນອນນະລູກ ໄປນອນໄປລູກໄປ ມັນເດິກແລ້ວ ໄປລູກລະ. ໄດ້ຈູດເບິດແລ້ວບໍ່ນີ້ເນາະ? ຮຽບຮ້ອຍເບິດແລ້ວ. ແພັກເທົ່າໃດ? ຊຸມເຂົາບໍ່ບຸນບັ້ງໃຫຍ່ອັນນັ້ນ. ປ່ອຍແລ້ວ ຊື້ນຳກັນຫັ້ນແຫຼະ ແຕ່ຂ້ອຍນະ ຕອນອຸ້ມລູກນະ ຂ້ອຍຂີ້ຄ້ານຖື ມັນຍາວເດ້. ປ່ອຍຫຍັງ? ປ່ອຍຫຍັງ? ຄລິບໄລຟ໌ສົດນະ ເບິ່ງກວ່າ ຕອນນັ້ນໜີກະເຈິງກັບມຶງ. ຂໍໂຄກໄງເນາະ ຫາເດ້. ເຫັນແລ້ວ ບັດນັ້ນມັນເປັນລົດ ລາວບັດມັກຕົວນີ້ເນາະ. ນີ້ແຫຼະ ກິນມັນໆ ແຮງມັກອະຂ້ອຍ. ມາເລີຍ ຕັດດ້ວຍຕົວນີ້ເນາະ. ແມ່ນ ກິນດາບບໍ່ນີ້. ໂອ້ ມີແຮງຈ້ອຍ. ໂອ້ຍ ໜາວແລ້ວ ເປັນໄຂ້ແທ້. ໄປນອນໄປລູກ ໄປນອນໄປ ໄປ ພໍ່ພາໄປນອນໄປ. ອ່ະ ຄຸຍກັບ FC ຖ້າເດີ ແປັບໜຶ່ງເດີ. ຈ້າ ຈ້າ ຈ້າ. ພາລູກສາວໄປນອນກັນ. ໂອ້ ບໍ່ໄດ້. ເບິ່ງຄລິບບ່າວຕຽງກ່ອນ. ບໍ່ຜຸບໍ່? ເບິ່ງ ຂອງເອົາໄປໃສ່ກ່ອນທາງນີ້ ວ່າດອກ ເກງໃຈແລ້ວ ລາວກໍບໍ່ໄດ້ຫ່ວງຊື່ ແຊບໄດ໋ຫັ້ນເນາະ. ໄຂ່ອ່ອນໆ ນີ້ປີ້ງໄດ້ເລີຍ ໄຂ່ ແຊບໄດ໋ຫັ້ນເນາະ. ປີ້ງບໍ່? ລອງມັນກໍໄດ້ນ້ອງ ແຊບເດ້. ເບິ່ງໆ ຈະໄດ້ຜູກເພິ່ນ. ແບບໄຂ່ອ່ອນໆ ນີ້ໄດ້ຢູ່ ຫຼາຍ ເອີ ສະບາຍດີປີ ເລີ່ມແລກເຂົ້າດຽວ ທຸກຄົນ ເບິ່ງແລ້ວ ຢູ່ເຮືອນຢູ່ຊານບໍ່ຕຽງແຫຼະ ງຽບ ມາ ປີໃໝ່ແລ້ວ ຮອດນາທີບໍ່? ມາ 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 ຫຼາຍເຕີບຢູ່ ເຮີ້ຍ ເອົາໃໝ່ ຖອຍອີກໜ້ອຍໜຶ່ງ ຕັ້ງເອົາຊະ ພີ່ນ້ອງເອີຍເນາະ ຂອງຂວັນກະມີຫຍັງຫຼາຍຢູ່ເນາະ ໂອ້ ບອກໄຂ່ ບໍ່ແມ່ນ ໄດ້ກິນ ແລ້ວກໍບຳລຸງຕົວເອງໄປໃນໂຕເນາະ ໄຂ່ ໄດ້ ໄດ້ ກິນໄຂ່ ສິ່ງທີ່ດີຄືກັນຊະ ເອົາອັນນີ້ກັນ ຂ້ອຍຫາກະເຫັນອີ່ຫຼີບໍ່ຈັນນີ້ ບໍ່ເຄີຍເຫັນຈັກເທື່ອ ແມ່ ຂ້ອຍນຶກວ່າເຈົ້າຊິເອົາຫຍັງມາໃຫ້ ຂອງໜັກອີ່ຫຼີ ໄຂ່ ໄຂ່ບັດສີ່ຫ້າແຕະບັດໂຍະ ແຕະໜຶ່ງຈັກຟອງໄດ້ນີ້ເນາະ 30 ສາມ ສາມຫ້າ 30 ໜ່ວຍ 15 150 ຟອງ 150 ຟອງ ຄອບຄົວໜຶ່ງກິນໄດ້ເປັນເດືອນ ເດືອນໜຶ່ງ ອີ່ຫຼີ ເພາະວ່າຊິຊື້ອັນ ຄືເຮົາຊື້ກະເຊົ້າກະຊິ້ວກະ ມັນເລື້ອຍ ແພງຊື່ໆ ພີ່ນ້ອງເອີຍ ອາຈານສັງເກດເບິ່ງແຫຼະເນາະ ເປັນແບຣນກະລ່ຳອັນຍາມໃດນີ້ ກະເລີຍວ່າ ໂອ້ ເຫັນໂຕນີ້ລະໄຂ່ ລາຄາກະບໍ່ແພງ ແລ້ວກະແບບວ່າກິນໄດ້ປະໂຫຍດຫຼາຍຢ່າງອີກນະ. ເຈົ້າມາຫໍ່ເອງບໍ່ນີ້? ຫໍ່ເອງ. ບໍ່ໄດ້ຊ່າງເຮັດກ່ອນເພິ່ນກັນເນາະ ຊື້ອັນນີ້ມາຫໍ່ອີກໄດ໋ນີ້ ຜັດກ່ຽວຂ້າງໃນໄດ໋. ກິນເບິ່ງເດີເຮີ້ຍ ບໍ່ ມັນຈີ່ ອັນນັ້ນ FC ຫຶ ອັນນັ້ນບໍ່ຈັກວ່າມັນຖືກມັນນັ້ນ ເນາະ ເອົາກະທະມາພ້ອມນີ້. ຊົ່ວຊົ່ວລະ ຄຳວ່າຂຶ້ນໄປເໜືອນັ້ນ ທາງວ່າຈັນຢາກຊວນໄປໝູ່ບ້ານໜຶ່ງ ບໍ່ຕຽງ ຢູ່ໃສ? ໝູ່ບ້ານໜອງຮັງ ລົດບໍ່ເຂົ້າບໍ່ຮອດ ໄຟບໍ່ຮອດ ໄຟບໍ່ມີ. ເຈົ້າໄປສຳຫຼວດແລ້ວ? ແມ່ນ ໄປສຳຫຼວດບໍ່ຮອດ ໄປບໍ່ຮອດ ລົດຂຶ້ນບໍ່ໄດ້ ຕ້ອງເອົາລົດຈັກຢ່າງດຽວ. ບໍ່ວິນກໍຂຶ້ນບໍ່ໄດ້ບໍ່? ບໍ່ ບໍ່ໄດ້ ມັນບໍ່ແມ່ນທາງລົດໃຫຍ່. ເຮົາຈະໄປແນວໃດບາດນີ້? ເປັນແຕ່ທາງລົດຈັກ ມັນທ້າທາຍກວ່າມັນນີ້ ຂຶ້ນພູ ຢູ່ແບບ ເຮັດແຕ່ເຮົາຕ້ອງແກ່ລົດຈັກໄປ. ມັນຊິມີໃນບ້ານນ້ອງນັ້ນແຫຼະ ນ້ອງສອນນ້ອງຫຍັງຫັ້ນແຫຼະ ແບບວ່າລົດເຂົາແກ່ກ້ວຍນະ ເຮົາກໍເຊົ່ານຳເພິ່ນ ໃຫ້ເພິ່ນແກ່ຂຶ້ນ ແກ່ເຮົາຂຶ້ນໄປ. ລົດຊິ່ງບໍ່? ແມ່ນ ລົດເພິ່ນແຕ່ງແກ່ກ້ວຍນະ. ໂອ້ ລົດຈັກ ຄາຣາວານລົດຈັກ ທ້າທາຍ ເນາະ ມັນຄັກຢູ່ເດ້ຂ້ອຍວ່າ ແລ້ວກໍມັນເປັນແກ້ວຂອງຄົນທີ່ເຮົາຊ່ອຍເຫຼືອ ແລ້ວກໍມັນອາດຈະເຂົາຮູ້ທາງຫັ້ນນະ ເວົ້າໄດ້ງ່າຍ. ນ້ອງອາເຈືອງເນາະ ທີ່ເຮົາເຮັດເຮືອນໃຫ້ສຳເລັດໃນຕອນນີ້ ກໍຄິດວ່າຢາກໃຫ້ບ້ານເພິ່ນນັ້ນໄດ້ຮັບຂອງທີ່ເຮົາຊ່ວຍແຈກແດ່ຫັ້ນນະ ເພາະວ່າມັນກໍຫ່າງໄກຕົວເມືອງອີ່ຫຼີພີ່ນ້ອງເອີຍເນາະ ສັນຍານບໍ່ມີ ໄຟບໍ່ມີເນາະ ຖືວ່າການໃຊ້ຊີວິດຂອງເພິ່ນນີ້ກໍ ປະມານຈັກຫຼັງຄາເຮືອນ? ປະມານ 50. ໂອ້ ຫຼາຍຢູ່ເດ້ເນາະ 40 ແລ້ວວ່າ ແຕ່ກີ້ນະ 40 ແຕ່ວ່ານີ້ຈັກປະມານຫ້າແລ້ວມັ້ງລາວວ່າ. ຈັກຊິກະປອດແປດນີ້ນະ ເບິ່ງຊົງນີ້ເນາະ. ແມ່ນ. ເປັນບ້ານບໍ່ໃຫຍ່ນະເບິ່ງຊົງ. ເປັນໝູ່ບ້ານທີ່ແບບໝູ່ບ້ານຕັນ ແລ້ວກໍແບບວ່າຢູ່ໃນຫຼັງຫຸບເຂົາເນາະ. ບ້ານລັບແລນະບໍ່ເນາະ. ແມ່ນ ລັບແລແຫຼະ ຂ້ອຍເບິ່ງ ມັນແບບນີ້ນະ ແຕ່ວ່າສຸດໆແລ້ວ ຄຳວ່າພາກັນຂຶ້ນໄປໄດ້ນີ້ ເພິ່ນກໍຄືຊິ ໂອ້ ນະ ພີ່ນ້ອງເອີຍເນາະ ຊາວບ້ານກໍໄດ້. ບັນຫາເຮົາຈະເອົາເຄື່ອງຂອງໄປເດ້ເນາະ. ນັ້ນແຫຼະ ຈັ່ງວ່າ ຍາກຢູ່. ລົດໄຖບໍ່ໄດ້. ມີແຕ່ລົດຈັກ ແລ້ວກໍພວກເຂົາແກ່ນັ້ນແຫຼະ ໃສ່ຂ້າງໜ້າ ໃສ່ຂ້າງຫຼັງ ແລ້ວກໍຊ້ອນກັນຕຸ້ງໆນັ່ງຂຶ້ນ. ມັນຕ້ອງປະສານງານກັນເຕີບໜຶ່ງຢູ່. ບໍ່ໄດ້ດອກ ຊ້ອນ ຕ້ອງເອົາຜູ້ລະຄັນເນາະ. ແມ່ນ. ຖ້າຊ້ອນນີ້ ປະ ຊິໜັກເຄື່ອງໜັກຂອງຍັງບໍ່ຂຶ້ນ. ມັນຕ້ອງໄດ້ລົງ ແລ້ວອັນມື້ນັ້ນເຫັນນ້ອງເພິ່ນຊ້ອນລູກຊ້ອນເມຍລົງມາສາມຄົນ. ແລ້ວລົງມານີ້ໄດ້ ຮອດມັນຍາກກໍຍ່າງເອົາລາວວ່າ. ໃຫ້ເມຍຍ່າງເອົາ ຂະໜາດນັ້ນອີ່ຫຼີເດ້. ກໍເລີຍວ່າຢາກເຫັນນະພີ່ນ້ອງ ຢາກເຫັນວ່າມັນຍາກອີ່ຫຼີບໍ່ນະ. ໄປ ໄປ ບໍ່ຍາກດອກ. ຄັກຢູ່ ຍັງວ່າທີ່ຫຼັບທີ່ນອນນີ້ ນ້ອງເພິ່ນວ່າເພິ່ນຫາໃຫ້ໄດ້ ເພິ່ນວ່າມີເຮືອນພໍ່ເຖົ້າລາວຢູ່ ເຮືອນພໍ່ເຖົ້ານະ ກະລອງເບິ່ງ. ຕ້ອງໄດ້ນອນຢູ່ພຸ້ນບໍ່? ກັບບໍ່ໄດ້ບໍ່? ກັບກໍຢ້ານວ່າມັນເນາະ ມັນເຮົາຂຶ້ນໄປ ຢ້ານມັນບໍ່ທັນແກ່ຮອດຊ່ຳໃດຊ່ຳນັ້ນ 3 ຊົ່ວໂມງ ຂຶ້ນບໍ່? ຂີ່ລົດຂຶ້ນໄປນະ. ມັນກໍລົດຕາຍເດ້ເຮີ້ຍ. ເອີ ລົດຈັກໄດ໋ນີ້ນະ. ເອີ ເອົາ ສົມມຸດວ່າລົດຈັກ 2 ຊົ່ວໂມງ ຈັກຕາຍເນາະ. ຄ່ອຍຂຶ້ນໄປນັ້ນແຫຼະ. ໜັກໜາອີກບັງ. ຕ້ອງໄດ້ນອນນະ. ບໍ່ໄດ້ດອກ ບໍ່ດີໄປບໍ່ໄດ້. ເອີ ບໍ່ມີໄຟ ບໍ່ມີສັນຍານ ສັນຍານກໍບໍ່ມີບໍ່? ສັນຍານບໍ່ມີ. ຢູ່ນັ້ນແຫຼະ. ຕ້ອງຕັດໂລກພາຍນອກເລີຍເນາະ. ແມ່ນ ເລີຍຄິດວ່າ ຄັນວ່າຂຶ້ນໄປໄດ້ນີ້ ຄືຊິ ນ້ອງໆເພິ່ນທີ່ຢູ່ຂ້າງໃນພຸ້ນນະ ຊາວບ້ານຄືຊິດີໃຈນະ ທີ່ພວກເຮົາມີຂອງໄປ ເລັກໆ ໄປຝາກໄປຕ້ອນເພິ່ນນະ. ຄັນມັນງ່າຍກໍຄືໄຟຟືນກໍຊົງຊິເຂົ້າແລ້ວນະ ມັນຍາກຫັ້ນແຫຼະ ຄວາມໝາຍວ່າ ໄຟຈະບໍ່ເຂົ້າເນາະ. ໄຟທຳມະຊາດນະ ພວກເພິ່ນເປັນຫຼັກ. ຄັນເຮົາໄປມັນຕ້ອງຫາຂອງທີ່ແບບວ່າມັນເປັນປະໂຫຍດ ມັນມີປະໂຫຍດຕໍ່ເພິ່ນລີຫຼໍນະ. ນີ້ແຫຼະ ແບບນີ້ ແບບນີ້. ແບບຜ້າຫົ່ມບໍ່? ໂອ້ຍ ແບບໄຂ່ກິນພູ ແຕກແລ້ວເນາະ. ເຄີຍເຫັນຢູ່ ມີປະໂຫຍດກະ ບໍ່ໄດ້ນຳໂຕນີ້. ບໍ່ ຢ່າງເຊັ່ນແບບພວກປາກະປ໋ອງຊີ້ນະ ແນວມັນແບບກະທົບກະເທືອນໄດ້ ມີ ເອີ ມີ ແລ້ວກະແນວກິນ ຊົງເສື້ອນີ້ແຫຼະ. ໄຟໂຄມກໍບໍ່ໄດ້ອີກເນາະ ໄຟໂຄມເນາະ. ຊົງເສື້ອເຮົາກໍຂັດດີໆນະ ກະແບບໂຕທີ່ເໝາະສົມກັບເພິ່ນໃສ່ໄດ້ໂລດ. ແລ້ວເອົາຂຶ້ນໄປແລ້ວ ຜ້າຫົ່ມຜ້າແພນີ້ ປຸບຂຶ້ນໄປ ຄືຊິໂອເຄຢູ່. ເບິ່ງພູເປັນຫຍັງ ລອງເບິ່ງເນາະ ແຕ່ວ່າມີໂອກາດເຫັນຮອດຈອດກ່ຽວກັນ ກໍຊິໄດ້ໄປພົບໄປພໍ້ກັນຢູ່ໝູ່ບ້ານນັ້ນອີກເນາະ. ເມືອງເຊໂປນບໍ່? ເມືອງເຊໂປນ ມັນຢາກເຢື້ອງໄປທາງເມືອງນອງພຸ້ນແຫຼະ. ຊິຂຶ້ນໝູ່ບ້ານໜອງເລຍນະ ພໍ່ຕຽງ. ບ້ານໜອງເລຍແລ້ວລ້ຽວຂວາເຂົ້າໄປເລີຍນະ. ໄດ້ຍິນແຕ່ເຂົາເວົ້າໄດ້ຊັ້ນນະ. ແມ່ນ. ໄດ້ຍິນແຕ່ເຂົາເວົ້າໂຫດໆຢູ່. ໂຫດ ສຳລັບຍາມຝົນນັ້ນແມ່ນບໍ່ແນະນຳລາວ ຍາມນີ້ພໍໄດ້ຢູ່. ຈະເບິ່ງບໍ່ລະສົດຈັດ? ຮະ? ຈະເບິ່ງບໍ່? ນີ້ເບິ່ງຢູ່. ດັດມັດດັດ ວ່າຊວນໝູ່ຊວນພວກລອງເບິ່ງວ່າ ຄຳມີກຳລັງພໍ ແລ້ວກໍໃຫ້ພາກັນເນາະ. ໄປ 3 ຊົ່ວໂມງ ມາ 3 ຊົ່ວໂມງ. ເບິດມື້ແລ້ວນະໄປ. ສ່ຳກັນ ສ່ຳກັນກໍຂ້ອຍຂຶ້ນໄປຢູ່ອັນຊົນເຜົ່າຕອງເລື່ອງ ຢູ່ໄຊຍະກັນ ຍ່າງ 5 ຊົ່ວໂມງແລ້ວ. ອັນນັ້ນກະຍ່າງຢ່າງດຽວນະ ໄປນະ 5 ຊົ່ວໂມງ ມາອີກ 5 ຊົ່ວໂມງ 10 ຊົ່ວໂມງ. ກະຊິລົດນ້ຳໜັກຫຼາຍເຕີບຢູ່ ຂ້ອຍເບິ່ງເຫື່ອແຕກເຫື່ອແຕນໄປຫັ້ນແຫຼະ. ບໍ່ລົດເດ້ ບໍ່ລົດເດ້. ອ້າວ ມັນກໍພໍມີແຮງຫັ້ນນະ. ມັນລອຍເລີຍຕິ. ເອີ ເຫື່ອເຮົາຫັ້ນນະ ເຫື່ອແຕກເຫື່ອແຕນຢູ່ ເບິ່ງຊົງ. ລອຍເລີຍແຫຼະ ແບບວ່າຍ່າງກ້າວບໍ່ອອກເລີຍເຮົາ. ລອງເບິ່ງ ມີໂອກາດກະ ແມ່ນ ປຶກສາກັນເບິ່ງ. ໂອ້ ເບິດເນາະ ຂ້ອຍລົດຊາດຈ້ອງເບິ່ງຢູ່. ໃສ ຂ້ອຍໄດ້ຊ່ຳກີ້ນີ້. ໂອ້ ຊ່ຳເນາະ. ນີ້ລອງເບິ່ງໂຕນີ້. ອັນນີ້ມາແຕ່ໃສນີ້? ນະຄອນພະນົມຄືກັນ. ນີ້ຢູ່ມາກະແຕກ ຕົກຍຸກເລີຍບາດ. ເອົາ ບໍ່ມີຖ້ວຍບໍ່ ຖ້ວຍ. ແຊບເນາະ. ແຊບ ແຊບ ແຊບ. ສົມວ່າຂອງໄທ ຄືປາກກໍໄດ້ພີ່ນ້ອງ. ເຂົ້າຈີ່ຄືກະແຊບ. ໄອ້ຈີ່ຄືກະແຊບນະ. ເພາະວ່າເພິ່ນເນັ້ນຄຸນນະພາບ ບໍ່ໄດ້ເນັ້ນປະລິມານ. ຄຸນນະພາບໃດ ຍອມຮັບຢູ່. ທາງນີ້ກຳລັງຊວນໄປຖ່າຍຮູບ ຫັນມາອີກບາດໜຶ່ງບໍ່ເຫັນຂ້ອຍ. ເອີ ນີ້ບໍ່? ໄປຄື ບໍ່ ບໍ່ນະ ຂ້ອຍກຳລັງຍ່າງໄປໝ່ອງ ອັນໝ່ອງສົ່ງເຂົາໃນກຸ່ມຫັ້ນເດ້. ໝ່ອງງາມໆນັ້ນ. ເອີ ຂ້ອຍບໍ່ຄ່ອຍເບິ່ງເວລາ ມັນຊິ 2 ທຸ່ມນະ. ຍ່າງວ່ຳໆໄປ ກັບມາ ເອົ້າ ເພິ່ນວ່າອອກເມືອກ່ອນແຫຼະ. ໂອ້ ຂ້ອຍກະ ຂ້ອຍຂັບລົດ ຂ້ອຍຮູ້ເດ້ ເວລາຂ້ອຍຈັ່ງໃດກະ ແຕ່ຫັ້ນກະຍັງສຽວຢູ່. ບໍ່ຢຽບ ບໍ່ໄດ້ຄ່ອຍຢຽບຄືໝູ່ປານໃດເນາະ. ແມ່ນ ເອົ້າ ມັນເກືອບໆ 2 ຊົ່ວໂມງແລ້ວ ບໍ່ຈັນ GPS ນະ ຈາກພຸ້ນມາຮອດມຸກນະ. ເອົ້າ ມັນ 100 ຫຼັກ 100 ກິໂລ. ແມ່ນ ເອົາ ຂ້ອຍມາເບິ່ງ ມັນຊິ 2 ທຸ່ມແຫຼະ ເພື່ອມາຮອດດ່ານເດ້ ດ່ານປິດ 4 ທຸ່ມ. ໂດຍ ຂ້ອຍກໍຕ້ອງ ຕ້ອງທຳເວລາບາດນີ້ ເພາະເລີເລບໍ່ໄດ້ນະ ລູກຢາກຊື້ຫຍັງກໍຍັງໃຫ້ລູກ ວ່າໄປທ່ຽວແບບວ່າ ວຸດວິດແຮງອີ່ຫຼີ ສອງເທື່ອແຫຼະ ໄປກໍບໍ່ບຸນ ຈັກເປັນຫຍັງໄປກໍບໍ່ບຸນ ສາມເທື່ອແຫຼະ ມັນເມື່ອຍ ກໍບໍ່ໄດ້ໂທດລາວດອກ ແຕ່ວ່າ ໄອ້ບຸນກໍໄປນຳບໍ່? ມື້ນີ້ນະ ບຸນຈ້ອຍບໍ່? ບຸນຈ້ອຍ ໄປມື້ນັ້ນກໍມື້ລາວເຈີມລາວຄັ້ງແລກ ລາວພາລາວເອົາລົດໄປຄັ້ງແລກເລີຍ ກໍບໍ່ທັນດ່ານວະ ມາທາງນີ້ປິດຮຽບຮ້ອຍແລ້ວ. ອໍ ໄປມາຊື່ໆ ເຂົ້າມາຊື່ ແລ້ວກໍອື່ນໄປຈ້ຳ. ອໍ ເຂົ້າມາຊື່ກໍໄດ້. ອໍ ເຂົ້າ ສົມມຸດບໍ່ທັນເຂົ້າມາຊື່ໆກໍໄດ້ບໍ່? ເອົ້າ ເພິ່ນຊິໃຫ້ເຮົານອນຢູ່ຫັ້ນບໍ່ຊະ? ອະນຸໂລມ ເຮັດໄດ້ຊະ ເພິ່ນກໍອະນຸໂລມໃຫ້ຫັ້ນແຫຼະ. ແລ້ວມື້ອື່ນເຊົ້າ ແກ້ໄຂເນາະ ແກ້ໄຂ ແຕ່ຈ້ຳໄດ້ແຕ່ໄທ. ແຕ່ວ່າມັນຕ້ອງມີຄົນຢູ່ຫັ້ນເດີ. ກໍບໍ່ມີແລ້ວ ເຈົ້າ ຍັງບໍ່ມີຄົນນີ້ບໍ່ໄດ້ເດ້. ເວົ້າງ່າຍແບບບຸດບິດໜ້ອຍໜຶ່ງເນາະ ລະບົບມັນຍັງບໍ່ປິດຫັ້ນນະ. ມັນຊິມີ ເກີນໄປຢູ່ ມັນຊິມີ ຕມ ກັບອັນພາສີເດ້ ແຕ່ວ່າພາສີເພິ່ນຢູ່ກໍພໍໄດ້. ເຮົາກະໄລຍະທາງບໍ່ຮູ້ເດ້ ຂ້ອຍກໍນຶກວ່າຢູ່ແຖວທາດພະນົມຫັ້ນ ໄປປັບ ມັນໄປຈາກທາດພະນົມໄປເປັນ 60 ຫຼັກ. ໂອ້ຍ ຄ້າຍໆ ເຮົາໄປເອົາຂອງອີ່ຫຍັງຈັກຢ່າງແລ້ວປຸບປັບແລ້ວມານະ. ແລ້ວອັນນີ້ເຮົາ ເຮົາເປັນ ເປັນ ບັດນີ້ຊິໃຫ້ໝູ່ພາໄປ ຍັງບໍ່ເຄີຍຜ່ານໄທເທື່ອເດ້ເຮົາ ຂັບລົດຂັບລາງ ເດ້ ບຸນທາດພະນົມນີ້ ໃກ້ເດ້ນີ້ ໃກ້ເດ້ນີ້ ຕາມຫຼັງກັນໄປ ຄັນມີໂອກາດ ໄປພ້ອມກັນ. ໃກ້ນີ້ແມ່ນ 50 ຫຼັກໜຶ່ງ ໃກ້ໆ ນີ້ຈາກມຸກດາຫານ ທາດພະນົມນີ້ພໍໄປຢູ່ ເນາະ ໃກ້ຈົນ ໂອ້ ໃຫຍ່ເດ້ອາຈານເດ້ ກາງຄືນພໍທ່ຽວຢູ່. ໂອ້ ຮັກໄປຢູ່ ແຕ່ວ່າຍັງບໍ່ເຄີຍ ເອົ້າ ຢາກໃຫ້ເອົາລົດໄປນີ້ແລ້ວ. ຄິດຈະໄປພຸ້ນ ເຂົ້າໃນພຸ້ນ ວ່າເຮັດໄມ້ແລ້ວພັດຈະປຸງເປັນປອດລູກບໍ່ ເຂົາ ເທບບໍ່? ບໍ່ ຜູ້ທະເລ. ບໍ່ເຄີຍເຫັນຈັກເທື່ອ. ຕາມຫຼັງກັນໄປໂລດບໍ່ເຮີ້ຍ? ເກີດ ອ້າວ ແຕ່ ຈະຂີ່ໄປຂີ່ຕິ ໄປຕາມກໍຕາມເຮັດໄດ້ຈ້ະ ແຕ່ມັນຊິບໍ່ໄດ້ຕາມດອກ ເຮົາໄປທາງໄກ ໄປໃຜໄປມັນ. ແມ່ນ ມີແຕ່ຈັບ GPS ນັດກັນ. ຈັບ ເພາະມັນຈັ່ງໃດມັນກໍບໍ່ທັນກັນຢູ່ແລ້ວນະ ບໍ່ທັນເນາະ ມັນກໍໄວ ມີແຕ່ນັດຈຸດ ນັດພົບເລີຍວ່າໝ່ອງນັ້ນໝ່ອງນີ້ ແຕ່ວ່າບຸນເຊື່ອໝັ້ນແລ້ວຢູ່ວ່າບຸນ ທັນ ຍອມຮັບວ່າໄປຢູ່ໃສກໍແບບ ຈີ້ກົ້ນຕະຫຼອດເນາະ ແບບພະເວຢູ່ຂ້າງຫຼັງເຮົາຕະຫຼອດເລີຍນະ. ລາວຈີ້ຕະຫຼອດເນາະ ຮ້ອຍຢູ່ ຄົນຂັບລົດ ຮ້ອຍ ວ່າບຸນນີ້ແບບວ່າ ເຈົ້າຂັບໄວ ຂ້ອຍກໍໄວ ເຈົ້າຊ້າ ຂ້ອຍກໍຊ້າ ຟ້າຜ່າໄຟແດງກໍຜ່ານຳເບາະ. ມັນຍັງບໍ່ທັນໝູ່ແລ້ວ ເພາະຈັງຫວະຂ້ອຍນີ້ມັນຫ່າງກັນເຕີບເນາະ. ຈັງຫວະນີ້ບ່າວຕຽງ ມັນໄຟເຫຼືອງກະພິບ ແປັກ ແປັກແລ້ວ ປັບ ບ່າວຕຽງວິດແລ້ວ ແຕ່ວ່າລາວມັນແດງ ຈັກໜ້ອຍທະລີ ທະລີມາຕິ ເອີ. ໂອ້ ໄວເນາະ ບໍ່ຈັບ GPS ອີກນະ. ໄວຢູ່ເພິ່ນ ກັບລາວຢ້ານຫຼົງທາງແດ່ຈັກແຫຼະ ກັບຄົນສາຍຢຽບແດ່. ບອກໃຫ້ຈັບ GPS ກໍບໍ່ຈັບ. ຂ້ອຍອາໄສ GPS ຂ້ອຍນະ ຕາມຫຼັງເອົາລາວ FC ຈາກຝຣັ່ງເສດ. ໂອ້ ສະບາຍດີເດີ ທັກທາຍສະບາຍດີ ສະບາຍດີ. ຈັກຄົນ ໄລຟ໌ສົດເນາະ ເປັນປາກົດການໃໝ່ເດ້ນີ້ ປີໃໝ່. ຍັງບໍ່ເຄີຍຈັກເທື່ອ ຕັ້ງແຕ່ເກີດເປັນຢູທູບ ອັນນີ້ກໍໄດ້ຄ່າໂຄສະນາບໍ່? ກໍໄດ້ ໄດ້ 210 201 ຄົນ. ກີ້ນີ້ 500-600 ຢູ່ເລີຍເນາະ. ເພິ່ນນອນແລ້ວ ເບິ່ງແລ້ວບໍ່ກີ້ນີ້ນະ ຄລິບຕົວກີ້ນີ້ ມັນຈຸດພຸຫັ້ນບໍ່? ເອີ ລອງເບິ່ງຢູ່ນີ້ ນີ້ບໍ່ ນີ້ບໍ່? ຍັງຖອຍອອກຢູ່ ສະບາຍດີປີໃໝ່ເດີພີ່ນ້ອງເດີ ສະບາຍດີປີໃໝ່. ບໍ່ແມ່ນ ຕອນແລກໆພຸ້ນ ພີ່ນ້ອງນີ້ເນາະ ຖອຍກັບຄືນ ນີ້ໆ ເອົ້າ ບໍ່ໄດ້ກະຢ່າ ນີ້ໆໆ ບໍ່ແມ່ນ ມີບໍ່? ກຳລັງກະວົນກະວາຍ ກະວົນກະວາຍຢູ່. ໂອເຄ ພາບສຽງໄດ້ຍິນ ຊ່ອງຕົວເອງບໍ່ເຫັນບໍ່? ພາບສຽງ ບໍ່ແມ່ນເນາະ. ເອົ້າ ໂອ້ຍ ຄືລວນແທ້ນີ້ ໄປທ່ຽງຄືນລາວໄວແທ້. ເປີດພາບມາປຸບບາດດຽວເລີຍ. ໄປທ່ຽງຄືນລາວໄວແທ້ດູ. ບໍ່ເຫັນເນາະ. ວ່າເຕັກນິກຊິຫັນເດີວ່າໃສ່ເຕີ ມັນໃສ່ທ້ອງມັນໄດ້ຕັງ. ໂອ້ຍ ບໍ່ຈັກໝ່ອງມັນທາງມັນໄປບໍ່? ໂອ້ຍເນາະ ຫັນກັນມາໃສ່ເຈົ້າຂອງ ອັນຕະລາຍເດ້ນີ້. ໜ້າຈະຄິດວ່າຄືບັ້ງໄຟນະ ແບບວ່າຈູດທາງກົ້ນ ທາງຫົວມັນຂຶ້ນ ອັນຕະລາຍເດ້. ແຕ່ບໍ່ແມ່ນ ມັນນີ້ຈູດທາງໃດທາງນັ້ນຂຶ້ນນະ. ປະມານນັ້ນ. ເຮົາຕ້ອງຝັງໃສ່ຊາຍນະ. ອັນນີ້ຄອຍນີ້ເນາະ. ເຂົາເອົາບຸນຈູດບໍ່ຮອດ ເພິ່ນຈູດແລ້ວເທື່ອໜຶ່ງ ເພິ່ນຈູດແລ້ວເທື່ອໜຶ່ງ ກໍຄ່ອຍໄປນີ້ແຫຼະ. ບ່າວບຸນເອົາມາແຕ່ນະຄອນພະນົມ ບ່າວບຸນສາລະວັນນະ ກຳບ້ອງຊ່ຳແຂນນີ້. ໂອ້ໂຫ ມັນອັນນັ້ນ ມັນນີ້ນະ ຕົບໂລດນັ້ນນະ ແປັບດຽວ ພາຍປືນ ວ້າວ ບໍ່ໄດ້ແລ້ວ ບໍ່ໄດ້. ດຽວມາເຖິງແລ້ວ ດຽວມັນຢູ່ໃກ້ເດ້ ຢູ່ໃກ້ເດ້. ແຕ່ຕົວນ້ອຍນະບໍ່ເປັນຫຍັງ ສະໝ້ອຍຢູ່ຕົວນ້ອຍ ມັນນີ້ນ້ອຍໜຶ່ງ. ດຽວເພິ່ນເຮັດໄດ້ບັດ ກະໄປ ອະນຸໂລມ ເຂົາເວົ້ານຳເພິ່ນຫັ້ນແຫຼະ ມີແລ້ວເນາະ ອັນນີ້ຢູ່ດອກ ເພິ່ນກໍທຳຕາມໜ້າທີ່ເພິ່ນເນາະ. ເນຍດອກ ເບິດຫຼາຍປອງຄືບໍ່ ເພິ່ນກໍໃຫ້ເຂົາເຈົ້າຄຸຍ. ໂອ້ຍ ຍັງບໍ່ນອນຢູ່ເນາະ ພີ່ນ້ອງເນາະ. ທີ່ຝັ່ງໄທບໍ່? ເພິ່ນກໍເຂົ້າດາວຄືກັນ. ຄິດວ່າຊິນອນແລ້ວໄດ໋ ພີ່ນ້ອງເນາະ. ບໍ່ຕຽງຄິດວ່າໄລ່ໄວ້ກໍມື້ອື່ນພຸ້ນແຫຼະວ່າ ເພິ່ນຊິໃຫ້ເພິ່ນເບິ່ງ ເພິ່ນກໍ ຍັງບໍ່ເຄີຍໄລ່ເທື່ອ ເພິ່ນກໍເຂົ້າດາວ ຊິລອງຢູ່ຈັກເທື່ອເນາະ. ແມ່ນ ເພາະວ່າຖ້າໃນກໍລະນີທີ່ວ່າເຮົາຢາກ ໃຫ້ມັນທັນໃຈ ຢາກຕອບ FC ແບບ ຈວດຈາດເລີຍ. ຢາກໂອ້ລົມ ແມ່ນ ຢາກໂອ້ ຢາກ ຕອບທາງປາກເລີຍນະ. ແມ່ນ ຕອບປັບ ເພິ່ນຖາມຕອບປັບ ຖາມຕອບປັບນະ. ຕ້ອງໄລຟ໌ສົດ ໄລຟ໌ສົດແລ້ວຄັກສຸດແລ້ວ. ເພິ່ນຖາມມາໂລດ ສົດໆຕອນນີ້ໂລດນະ ຄືເຮົາໂທຄຸຍກັນນີ້. ກໍຄັກຢູ່ ຖ້າມີເວລາໄດ໋ ມັນຕ້ອງໃຊ້ເວລານີ້ເນາະ. ນິດໆເນາະ. ຕັ້ງແຕ່ປີຈຶ່ງໄດ້ຊິມາໄລ່. ນີ້ກໍຂ້ອຍຈຳໄດ້ວ່າໄລ່ຕັ້ງແຕ່ເທົ່າໃດ ດອງບໍລີບໍ່? ແມ່ນຢູ່ ຈຳໄດ້ຢູ່. ແຕ່ກີ້ກໍໄລ່ດຸຢູ່ ໄປນ້ຳຖ້ວມອີ່ຫຍັງກໍໄລ່ ອີ່ຫຍັງກໍໄດ້. ບັດນີ້ມັນບໍ່ມີເວລາ ບັດນີ້ພີ່ນ້ອງ ມາຖ່າຍຄລິບ ປັບໆ ຈົບ ໄປ ຖ່າຍຕົວນີ້ຈົບ ໄປ ຫຼາຍບ້ານເດ້. ບໍ່ມີເວລາ ມາໄລ່ລົງຫຼັງບັດນີ້. ຖ້າມີເວລານະ ມີຕາກ້ອງສອງຄົນເນາະ. ຜູ້ໜຶ່ງໄລ່ເລີຍບໍ່? ຜູ້ໜຶ່ງໄລ່ ຜູ້ໜຶ່ງ ເປັນກັນຈອມພະລັງເດ້. ແຕ່ສ່ວນຫຼາຍເພິ່ນກໍໄລ່ນະເນາະ ໄລ່ເພຈກັນເນາະ. ແມ່ນ ແຕ່ລະໄລຟ໌ສົດເດີ ສ່ວນຫຼາຍກໍຢາກໄລຟ໌ໄປຢູ່ ກັບໂຫນກະແສເດ້ ໄລຟ໌ແລ້ວກໍຈັ່ງມາໄລຟ໌ລົງເອົາຢູທູບລົງຫຼັງ. ແມ່ນ ແມ່ນ ກໍຜົນເສຍຂອງການ ເຈົ້າບໍ່ນອນ ຂ້ອຍກໍບໍ່ນອນ. ໂອ້ ລອຍເກີນ. ຮະ? ຄລິບເຈົ້າກໍເບິດຊົ່ວໂມງແລ້ວບໍ່? ຈັກນີ້ແຫຼະ ກໍຢ່າແລ້ວ ຊ່ຳໄລຟ໌ນີ້ແຫຼະ ເຮົາກໍໄດ້ຢູ່ໄປນຳກັນນີ້ແຫຼະ. ຍັງໄມ່ນອນ ທາງນີ້ກຳລັງຈະທຸ່ມກວ່າໆ. ໂອ້ ແມ່ນເດ້ ຕ່າງປະເທດເນາະ. ທັນໄດ້ເຂົ້າດາວ ເນາະ ເພິ່ນຍັງທັນໄດ້ເຂົ້າດາວເດ້ນີ້. ແມ່ນ. ເພິ່ນຫ່າງກັບເຮົາອີກເນາະ. ຕອນທ່ຽງມື້ອື່ນພຸ້ນເນາະ ຕອນທ່ຽງກາງເວັນມື້ອື່ນພຸ້ນເນາະ. ແມ່ນ ຊິແຈ້ງພຸ້ນ. ບໍ່ ມັນແລ້ວແຕ່ໃດ ຖ້າບາງປະເທດກໍລື່ນກັນ 4-5 ຊົ່ວໂມງຊີ້ ບໍ່ຍາກ 3-4 ຊົ່ວໂມງ. ແມ່ນອາເມລິກາ ອາເມລິການີ້ແມ່ນແທ້ ໃຕ້ໆກັນເລີຍເນາະ ອັນນີ້ເນາະ. ແມ່ນ ແບ່ງເຄິ່ງໂລດ. ຄືແບບຝຣັ່ງເສດນີ້ກະ 6 ຊົ່ວໂມງ. ມັນແລ້ວແຕ່ວ່າອົງສາໂລກນະ. ຍາມໜາວກໍໄປ ແມ່ນ ໜ່ວຍໂລກມັນຄືໝາກບານນີ້ເດ້. ສົມມຸດວ່າ ຄືອາເມລິກາ ລາວເຮົາຢູ່ພີ້ ອາເມລິກາມັນຢູ່ອີກຝັ່ງໜຶ່ງເລີຍ ມັນກະ ຕ່າງກັນເນາະ. ແມ່ນ ປະມານນີ້ ຖ້າວ່າມັນສ່ຽງໄປໜ້ອຍໜຶ່ງ ມັນກະເຄື່ອນກັນນິດໜ້ອຍໜຶ່ງ. ຄືໄທກັບລາວນີ້ອັນດຽວກັນເລີຍ. ມັນກະຕິດກັນເລີຍ. ຊິວ່າຈັ່ງໃດ ກັບອັນ ອີກຢ່າງໜຶ່ງ ຂ້ອຍວ່າຢາກຊວນໄປຫຼິ້ນຫວຽດນາມ. ນີ້ ກໍໄປຄືກັນ ເຮົາກໍພໍໄປນຳໄດ້ຢູ່ດຽວນີ້ເນາະ. ຫວຽດນາມນີ້ ແດດດຳ ມັນໃກ້ເປາະໃນແມ່ນທະເລໂລດນະ. ໂອ້ ແລ້ວມັນຕິດທະເລເລີຍ ແຕ່ວ່າຕ້ອງຫາລ່າມໄປນຳ. ກໍຫາ ພໍໄດ້ຢູ່ນະ ມັນບໍ່ໄດ້ ແຖວນີ້ເພິ່ນກໍເວົ້າລາວເປັນ. ຫວຽດນາມເພິ່ນກໍເວົ້າລາວເປັນໄດ໋. ໃຄຢູ່ ຄັນວ່າໄດ້. ແມ່ນ ສ່ວນຫຼາຍກໍຢາກໄດ້ໝົດໄດ໋ ເພາະວ່າເພິ່ນເຂົ້າມາບ້ານເຮົາຫຼາຍເນາະ. ດານັງບໍ່ ເພິ່ນເອີ້ນດານັງ ມີມື ສະພານມື. ໂອ້ ເຫັນເຂົາ ເຈ້ເພິ່ນໄປຢູ່ ເຈ້ນ້ອຍ ສາວນ້ອຍ. ຝຣັ່ງເສດຫ່າງກັນ ລົດເຮົາໄປໄດ້ເນາະ. ໄດ້ ໄດ້ເນາະ. ໄດ້ເບິດ ແຕ່ວ່າຕ້ອງເຮັດພາສປອດ. ເຮັດພາສປອດລົດ. ບ່າວເມກພູດບ້າງລູກຊາຍ ເວົ້າ ໄດ້ແຕ່ຊ່ຳນີ້. ບໍ່ ຕອນຜຸຊິແຕກໃສ່ເວົ້າຫຼາຍຢູ່. ໃສ່ ເຮັດແບບໃດບໍ່ ເຮັດແບບໃດ ເຮັດບໍ່. ບໍ່ ຄົນຊິບອກກໍຢ້ານ ເພາະຄົນບອກນະ. ແຄ່ແນ່ວ່າພໍດີຈັງຫວະໂຍນອອກນະ ສັດອອກໄປ ກໍເລີຍຈັບໄດ້. ຈຳຈຸດໄດ້ບໍ່? ຖືໃນມືມັນຮຽບຮ້ອຍ. ຖືໃນມືມັນ ຫາກມັນບໍ່ເຈັບໃດ໋ ເຫັນເຂົາຍິງຄືກັນ. ດຽວໆ ນີ້ ອີຫຍັງກໍ ບ່າວເມກຄືປອບ ບໍ່ ຄືປອບບໍ່ ຄືບໍ່ປາກບໍ່? ແຕ່ວ່າຂຽນວ່າຄືປອບ ບໍ່ປາກ ເພິ່ນຂຽນຜິດວ່າ. ຊຽງໃໝ່ໜາວ ຢູ່ເຮົາຈັກອົງສານີ້? ເພິ່ນວ່າຢູ່ຊຽງໃໝ່ໜາວ. ໄດ້ຮອດບໍ່? ເບິ່ງກ່ອນ ເບິ່ງກ່ອນ. ຢູ່ພີ້ 19 ອົງສາເດີເນາະ 19 ອົງສາ ເກົ້າ. ທຳມະດາ ເພິ່ນເຄີຍຢູ່ ທຳມະດາ ເພິ່ນເຄີຍຢູ່. ພໍດີຊ່ຳນີ້ເນາະ. ກະທຳມະດາຢູ່ ແຕ່ວ່ານັ່ງໄປນັ່ງມາກະຊິເລີ່ມໜາວແລ້ວ. ຢູ່ອະຍຸດທະຍາ ເພິ່ນຢູ່ອະຍຸດທະຍາ FC ຈາກອະຍຸດທະຍາ. ງານແຕ່ງບໍ່? ດຽວໄປແນ່ນີ້. ໝູ່ຄືລະກຽດແທ້ບໍ່? ເຮົາຊຸມເວີຍ ປີນີ້ຍັງບໍ່ມີຈັກເທື່ອຢູ່ ງານ ບໍ່ ງານດອງງານແດງ. ຂ້ອຍໂລດຢາກໄປເລີຍ. ຄົນເນີ້ຍ ຄົນບໍ່ມີເກີບເນາະ ມັນບໍ່ມີກຽດ ບໍ່ມີໄດ໋. ແມ່ນບໍ່? ເອົ້າ ນີ້ວ່າມັນຊື່ນຢູ່ນີ້ກໍບໍ່ມີ. ຂ້ອຍກໍບໍ່ໄດ້ມີ. ນ້ອງຊຸກເດ້? ນ້ອງຊຸກມີຢູ່. ນີ້ ບໍ່ໄປ. ບໍ່ໄດ້ໄປ. ນີ້ເນາະ. ເທົ່າໄຫຼ່ທັນແຫຼະ. ເອີ ດຽວນີ້ແຫຼະ ບໍ່ໄດ້ໄປຊ້ຳນັ້ນກະ ຈະເປັນມັນບໍ່ໄດ້ໄປຕົວນັ້ນບໍ່ ມັນຈັ່ງບໍ່ໝານມາເລີຍເນາະ. ບໍ່ໝານ ບໍ່ ຢ່າຈັ່ງໝານເຖາະ. ນີ້ນະ ຂອງຜູກແຂນແມ່ຕູ້ອີກບໍ່? ຜູກແຂນແມ່ຕູ້ອີກນະ ບືນ. ຈັກໂມງນີ້? ຕອນເຊົ້າຄືເກົ່າຕິ. ແມ່ນ ຕອນເຊົ້າແລ້ວຊິໄປ ແມ່ຕູ້ຮັບຂວັນອີກນະ. ໂອ້ ແມ່ຕູ້ໃດ? ໃຈ ຂອບໃຈ. ຕູ້ເຮືອນນັ້ນແຫຼະ. ແມ່ນ ດຽວນີ້ ແມ່ນ ຜູກອີກແລ້ວ. ໄປສູດຂວັນຜູກອີກ. ໄປເອົາພຸ້ນມາບໍ່? ແມ່ນ ຕວດຮັບຟັງເບິ່ງ ຖ້າລາວມີແຮງລາວກໍໄປພຸ້ນ. ເອົາບໍ່? ເອົາ ເອົາ ໄປດອງຫຼານອີກ. ເອົາບໍ່ເມກ? ຈັກນັ້ນແຫຼະ ເບິ່ງນີ້ແຫຼະ. ຮອດໄດ໋ ຈັກໂມງ? ຂໍອະນຸຍາດໄປເບົາກ່ອນນະ ໜ້ອຍໜຶ່ງນະ. ໄວເດ້. ໂດຍ ໂດຍ ໂດຍ. ນີ້ກໍບ່າຍໂມງຊິເຄິ່ງແລ້ວເດ້ນີ້ ຊິໄດ້ນອນຈັກຊົ່ວໂມງ? ຕື່ນ 7 ໂມງເຄິ່ງ. ເບິ່ງຕົວຈິງ ທາງນີ້ລົບ 10 ອົງສາ. ປາໂທ້ ໜາວນະ 10 ອົງສາເນາະ. ໝາກຕົກເດ້ເນາະ. ຈັກອົງສາເນາະ ຫິມະຕົກເນາະ? ຫຶ? ແບບຫິມະຕົກລົງມານະ ຈັກອົງສາວະ? ລົບປະມານເທົ່າໃດ? ຖາມ ເລີຍບໍ່? ຖາມເລີຍ. ຖາມອ້າຍ ຄືນັ່ງຢູ່ນຳກັນ. ເນາະ ພີ່ນ້ອງເອີຍ ທາງບ່າວນິວກໍຢາກຮູ້ເນາະ. ປະມານຕິດລົບຈັກອົງສາ ອັນທີ່ວ່າຫິມະມັນຕົກລົງມານະ ພີ່ນ້ອງເອີຍ. ບໍ່ ຄຳວ່າຕິດລົບນີ້ມັນບໍ່ມີອົງສາຕິບໍ່? ມີ ບໍ່ ມີ ບໍ່ ມັນຊິມີລົບ ລົບສູນ ລົບໜຶ່ງ ແລ້ວກໍລົບສູນລົງມາ ແລ້ວກໍລົບ ລົບໄປເລື້ອຍໆ ລົບຂອງລົບຂອງລົບໄປເລື້ອຍໆ. ລົບຂອງລົບ. ເອີ ໂອເຄ ໂອເຄ ໂອເຄ. ແລະ ບໍ່ເຄີຍເຫັນຈັກເທື່ອເດ້ ຫິມະເຮົາກໍໄດ້. ເຄີຍບໍ່ເຈົ້າ? ຫຶ? ເຫັນແຕ່ໝາກເຫັບເດ້ບ້ານເຮົາ. ຫິມະນີ້ໄດ໋. ໂອ້ ເຄີຍເຫັນຢູ່ ເຫັນໃນໂທລະສັບ. ບໍ່ລີແຍ່ງຊີນ. ໂຍນ ນຶກອອກແລ້ວກິນປິ້ງໂລດ. ຈັກຊິໄປໃສເນາະ ເອີ ຢູ່ນຳກັນ ຢູ່ນຳບ້ານດຽວກັນນີ້. ມາຖາມຫາຫິມະບໍ່? ເອົ້າ ເຮັດໄດ້ຊະ. ໄປຫານ້ຳແຂງມາໂລຍແມ ທຸບໆ ແລ້ວກໍໂລຍລົງມານີ້. ດຽວກັບຫິມະ AI ດຽວນີ້. ເອີ ໃສ່ ໃສ່ລະຕິ. ໂອ້ຍ ຢູ່ໃສ ຢູ່ເຊໂນກໍຍັງມີ ສະຫວັນນີ້ກໍມີ. ເຫັນຢູ່. ອຸດົມພອນກໍເຫັນເຂົາເຈົ້າເຮັດຢູ່. ສະບາຍດີ ເຊໂນນີ້. ເອີ ມີຊອນນະ ມີຊອນນະ ຫິມະເຕັມຢູ່. ໂຕບໍ່ຍາວ ໂອ້. ແມ່ນບໍ່? ຢູ່ສະໝຸດປາການຮ້ອນມາກໆ. ຮ້ອນຄືກັນເນາະ ຢູ່ພຸ້ນກໍໄດ້. ມັນກະໝ່ອມຍັງອ່ອນຢູ່ເດ້. ສຽງດັງງຽບແລ້ວບັດນີ້. ເວົ້າເດີ ເວົ້າເດີ. ສຽງດັງງຽບແລ້ວບັດນີ້. ຕັ້ງແຕ່ 0 ອົງສາ ຫິມະກໍຕົກ. ໂອ້ ຕອນນີ້ທາງນີ້ ເປັນ ເຄີຍເຫັນ ເປັນນ້ຳແຂງ. ຫິມະນີ້ເປັນຈັ່ງໃດ? ຈັກຊິເປັນຈັ່ງໃດເນາະ. ກິນໄດ້ບໍ່? ກິນໄດ້ເດ້ເນາະ. ກໍໄດ້ເນາະ. ເປັນຄ້າຍໆນ້ຳແຂງນີ້ຕິ? ເພິ່ນວ່າກິນໄດ້ ແຕ່ວ່າມັນ ມັນກໍບໍ່ສະອາດຫັ້ນແຫຼະເນາະ. ມັນກິນແລ້ວມັນໃຫ້ກະຫາຍນ້ຳກວ່າເກົ່ານະ. ຢູ່ກຸງເທບ 26 ຫຼື 27 ເອົາ ສະແດງ 27 ອົງສາ. ເອົາ ສະແດງກຸງເທບຮ້ອນເນາະ. ກໍຮ້ອນ ໃນມື ມັນໃກ້ທະເລ. ອຸດອນ 20 ອົງສາ. ແຄນາດາໜາວຕອນນີ້ ລົບ 20 ອົງສາ. ໂອ້ ໂຕ ລົບ 20 ເນາະ ມັນເປັນນ້ຳກ້ອນບໍ່ໄດ້ ກ້ອນແຂງເບິດເລີຍນະ. ໂອ້ ລົບ 20 ເລີຍ ເນາະ. ລົດຕິດຈັກຂີ່ໄດ້ຢູ່ບໍ່? ຕັ້ງ ມັນຕ້ອງລົດຍີ່ຫໍ້ດີໆເນາະ. ເອື້ອຍ ທັງເອື້ອຍປານນີ້ເວົ້າໃຫ້ຟັງໃນກີ້ກະ ຄັນມັນໜາວຄັກໆນີ້ ອັນທໍ່ນ້ຳນີ້ເດ້. ໂດຍ. ທໍ່ນ້ຳ ສົມມຸດວ່າແທ່ງນ້ຳປະປອກປະປາເດ້ ນ້ຳມັນຍັງຄາຢູ່ນະ ແຂງເບິດເລີຍນະ ແຂງເບິດເລີຍ ເປັ່ງນ້ຳບໍ່ໄດ້. ອໍ ໜ້າຕິດລົດ. ອອສເຕຣເລຍລົບ ອີ່ຫຍັງເກາະ 9 ອົງສາ ລົບອົງສາ. ເຈົ້າວ່າໝວດເຮົາໄປຢູ່ນີ້ຊິຢູ່ລອດບໍ່? ໝວດເຮົາ ກໍລອດ ມັນກໍບໍ່ຕາຍດອກ. ມັນຕ້ອງປັບໂຕແລ້ວ. ເຮົາ ເຮົາຈະແກ້ເສື້ອ. ບໍ່ ມັນຢູ່ຂ້າງໃນນະ ເພິ່ນຊິເຮັດແອຮ້ອນເດ້ເນາະ ຢູ່ບໍ່ເຮັດແອ ບໍ່ໄດ້ແອເຢັນຄືເຮົາ. ຝຣັ່ງເພິ່ນເຮັດນະ ແກະເສື້ອໂດດລົງຫິມະເລີຍນະ. ກິນໄຂ່ບ່າວຈັນກ່ອນພີ່ນ້ອງເອີຍ. ຂໍອະນຸຍາດແຊກນະ. ດີເນາະ ຊື້ມານີ້ ກິນໃນແບບສົດໆເລີຍນະ. ຍ່າງເລີຍນີ້ ໄຂ່ລວກ. ໂອ້ ມາເດີ ກິນໄຂ່ບ່າວຈັນພີ່ນ້ອງເອີຍ. ໂອ້ຍເນາະ. ກໍບໍ່ໄດ້ເຄັມປານໃດເນາະ ໄຂ່ເຈົ້າກະ. ບໍ່ໄດ້ ຄັກຢູ່. ລ້າງຄູ່ມື້. ໄຂ່ປີ້ງນີ້ແຊບເດ້ພີ່ນ້ອງ ຫອມຫ່ວຍ. ໄຂ່ປີ້ງນີ້ເພິ່ນປີ້ງ ເພິ່ນຕ້ອງຮູ້ອຸນຫະພູມມັນໄດ໋ ຢາກໄດ້ໄຂ່ສ່ຳໃດ. ແມ່ນ ມັນກໍຕ້ອງຊ່ຽວຊານຫັ້ນແຫຼະເນາະ. ໂອ້ ສຸດແລ້ວເຮົາເນາະ. ໂອ້ ເໝາະອີ່ຫຼີນ້ອງນິວເຮັດນີ້. ໄດ້ເລື່ອງຢູ່ນີ້. ຊົມເຊີຍເດີ. ດີ ແມ່ນ ຄອບຄົວ. ຊົມເຊີຍ ຊົມເຊີຍ. ໄປມຶງກໍບຸຢູ່ປ່າພຸ້ນ ບຸເຂົ້າປ່າເຂົ້າດົງ. ໄປຫາຫົວຊິໄຄ. ພາໄປນອນພູເຂົານຳນີ້ ຄັກປະຈັກ. ໃຫ້ອັນແກງໜູໃຫ້ກິນເນາະ. ເຮັດກິນເນາະ. ໄດ້ຢູ່. ຍັນຍຸງເຫີມຕົກງານຢູ່. ຂະໜາດໄອ້ຍາວຍັງຕົກເນາະ. ໄດ້ ຍັງຍິງ ຍັງຍິງເນາະ. ນີ້ ຄັກຢູ່ ແບບນີ້ ເຮົາຄົນຂາດເຮັດຢູ່ເຮັດກິນ. ບໍ່ລີນີ້ກໍຍອມກັນເລີຍ ໃຫ້ກິນບໍ່ປານໃດ ເປັນຕາກິນນະ ແຕ່ວ່າເຮັດນີ້ບໍ່ປານໃດ. ເອີ ໄປຄືກັນ ຂຶ້ນນອນພູ ຂຶ້ນຊ່ວງນີ້ແຫຼະເນາະ ອາກາດດີ. ໄປກິນອີກບໍ່ ອັນນີ້ ຢ່າແລ້ວ ຢ່າແລ້ວ. ຝຣັ່ງເສດດຽວນີ້ລົບ 2 ອົງສາ ບໍ່ໜາວ ຢູ່ໄດ້. ລົບ 2 ອົງສາໄດ້ຍັງ ເພິ່ນວ່າບໍ່ໜາວ. ປ້າ ສະຫວັດດີປີໃໝ່. ໂດຍ ສະຫວັດດີ. ແຄ່ສົມມຸດວ່າບໍ່ຕ້ອງລົບດອກ 2-3 ອົງສານີ້ມັນກໍກ້ອນແຫຼະເນາະ. ນ້ຳແຂງຕູ້ເຢັນຊ່ອງຟິດເຮົານີ້ ອັນນີ້ກໍຍັງພໍແຮງແລ້ວ. ພໍຊົ່ວໂມງແລ້ວບໍ່? 54. ບ່າວຈັນ ທະບຽນລົດອະໄລ ຈະຖືກຫວຍລາວ? ທະບຽນລົດບ່າວຈັນບໍ່ເນາະ 7887 ເດີພີ່ນ້ອງເດີ. ອັນເກົ່າ ກພ ກພ 7788 ບໍ່? 7887. 7887. ຍັງບໍ່ໄດ້ໜີແຕ່ ຍັງບໍ່ໜີກັບ 7 ກັບ 8 ເນາະ. 7887. ດຽວໃຫ້ໄດ້ນະ. ລົດ ບາດລົດຄັນນີ້ລົດອັນ 821 ເອີ 8291 ອັນນັ້ນກໍ 1291. ບ່າວຕຽງ ພີ່ແນະນຳມາທ່ຽວທີ່ຊຽງໃໝ່ຊິ ເມືອງດອກໄມ້ທີ່ທ່ຽວເຍອະ. ແມ່ນ ງາມເດ້. ໄປບໍ່ຊັ້ນ? ຊຽງໃໝ່. ບໍ່ແລ້ວໄປເນາະມຶງເນາະ ຊຽງໃໝ່ ຊຽງລາຍ ລຳປາງ ລຳພູນ ໄປຊ່ວງນີ້ມັນຊິໄດ້ໝາກອັນສະຕໍເບີຣີໄດ້ມາກິນ. ບໍ່ ກໍແມ່ນ ກໍຊຽງໃໝ່ກໍໄດ້ຍິນເຂົາເຈົ້າເລົ່າລືຢູ່ເດ້. ຍາມໜາວຕ້ອງຂຶ້ນພີ້ ຍາມຮ້ອນຕ້ອງໄປທະເລເນາະ ຍາມໜາວກໍຊິໄປທະເລ. ເວົ້າແນວບໍ່ເຂົ້າເລື່ອງກັນ. ແມ່ນ. ມັນບໍ່ເຂົ້າຕຳລາກັນປານໃດ. ພວກກໍໄດ້ຍິນເພິ່ນເລົ່າລືຢູ່ແລ້ວວ່າ ຊຽງໃໝ່ນີ້ຖືວ່າມີໝ່ອງທ່ຽວຫຼາຍ ແຕ່ເຮົາກໍບໍ່ຮູ້ວ່າຢູ່ໃສແດ່ຫັ້ນນະ. ສະຫວັດດີປີໃໝ່ບ່າວທຸກຄົນຈາກໄທ ກໍມີຄວາມສຸກທຸກຄົນ. ໂອ້ ທັກທາຍໂດຍ ໂອ້ ຫຼາຍອີ່ຫຼີເນາະ. ນອນເດ້ ປາດໂທ້ ເດີນກາງຄືນ ແຕ່ວ່າກໍຊິສ່ວນໜ້ອຍຫັ້ນແຫຼະ ສ່ວນຫຼາຍເພິ່ນກໍນອນແລ້ວ. ກໍເຮົາກໍຄືກັນນັ້ນແຫຼະ ວ່າແຕ່ ເລີ່ມແລ້ວບໍ່? ກໍມັນນີ້ດອງບືນອີກເນາະ. ອື່ນຕື່ນແຕ່ເຊົ້າເຮັດອັນນ່າວຽກອີກເນາະ ວຽກ. ເອົາ ແຍກຍ້າຍບໍ່ຊະ ຄັນເວົ້າແລ້ວກະ ແຍກຍ້າຍກໍຂ້ອຍອັນເປີດໃຫ້ລາພີ່ລານ້ອງກ່ອນເດີ. ເອົາເລີຍ ບໍລີລົວໆໄດ້ເດ້ພີ່ນ້ອງ ຂໍອະນຸຍາດຫຼາຍ ໆ. ໄລຟ໌ສົດຕິ ແມ່ນ ເປີດແບບຄືໄລຟ໌ສົດເລີຍ ແຕ່ວ່າເປັນວິດີໂອ ເປັນຣຽວໆ ຣຽວທາມ. ຄືເກົ່າເລີຍເນາະ. ໂອ້ຍ ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ກໍມາອົບອຸ່ນ ແຕ່ວ່າບໍ່ຄົບທັງທີມງານແຫຼະເນາະ ຫຼາຍທາງໄປພີ່ນ້ອງ ຫຼາຍຄົນ ເຮືອນໃຜເຮືອນມັນແດ່ກໍມີ. ມາຢ້ຽມ ມາຢ້ຽມ. ເດືອນກຸມພາພັນທີ່ຊຽງໃໝ່ຈະມີງານດອກໄມ້ ດອກໄມ້ ດອກປະດັບ ມີຂະບວນລົດ ຫຍັງເກາະ ບຸພາຊາດອອກດອກໄມ້ສວຍໆ ບໍ່ ງາມເດ້ ເພິ່ນໃສ່ເປັນຊຸດເດ້ ຈະຂຶ້ນໄປເຂດນັ້ນນະ ເພິ່ນຈະໃສ່ຊຸດອີ່ຫຍັງ ເພິ່ນເອີ້ນຊຸດກະຫຼ່ຽງບໍ່ ຊຸດອັນນັ້ນ. ຫຍັງບາດນີ້ ຍັງເບິ່ງຕົວນັ້ນຢູ່. ບໍ່ເບິ່ງຕົວນີ້ຍັງຢາກຫົວຢູ່ ດີແຕ່ມັນປຸດໃສ່ຕາກັນເນາະ. ເພິ່ງກັບຈາກສວດມົນຂ້າມປີ. ໂອ້ ໂອເຄ ສາທຸ ສາທຸ ອະນຸໂມທະນາບຸນ ອະນຸໂມທະນາບຸນນະ. ຮັກ ແມ່ນເບິດເທົ່ານີ້ແຫຼະ ສວດມົນພາວະນາຂ້າມປີເນາະ. ຫອມແກ້ມຂ້າມປີຂ້ອຍມື້ກີ້. ເອົາອີ່ຫຼີບໍ່ ບໍ່ຈັນ? ເອົາອີ່ຫຼີເດ້. ຈ້າ ຫອມແກ້ມລູກແກ້ມເມຍແລ້ວກໍອອກ. ເຊື່ອລາວຢູ່ ເພາະວ່າຂ້ອຍຜ່ານລົງໄປແລ້ວເຫັນລົດລາວບໍ່ທັນອອກແຕ່ເຮືອນນະ. ເອົາ ໝູ່ເຕັມເຮືອນຢູ່ກໍຫອມເລີຍ. ບໍ່ແລ້ວ ໝູ່ມາເບິດເລີຍ. ບໍ່ເຫັນຖ່າຍຮູບ ບາງເທື່ອໝູ່ນັ່ງກິນເຕັມຢູ່ດອກ. ເພິ່ນເມືອແລ້ວຕອນນີ້ ພາກັນເຂົ້າໄປນອນໜ້ອຍໜຶ່ງ. ໄປນອນນີ້ ເຂົ້າໄປນອນຫຼິ້ນຢູ່ໃນຫ້ອງ. ໂອ້ ນອນຫຼິ້ນຢູ່ໃນຫ້ອງ ສົ່ງທ້າຍປີເກົ່າ. ແມ່ນ ໂອ້ຍ ລູກກັບເມຍແລ້ວກໍ ແຕ່ວ່າເຮົາຢູ່ນຳກັນຈົນປີນີ້ຮອດປີໜ້ານະ. ກໍເລີຍພາກັນ ເພິ່ນຖື ເພິ່ນຖື ຄົນລະບາດ ກໍໄດ້ອອກມາພີ້ບາດ. ປີເກົ່າກໍ ປີໃໝ່ກໍ ຫອມ ບາດໜຶ່ງ ບາດໜຶ່ງ ປີໃໝ່ກໍບາດໜຶ່ງ. ໂອ້ ຂອງແທ້ເນາະ. ກໍບໍ່ໄດ້ເອົາສູດໄປໃສ່ກໍ ຄັກຢູ່ໃດ໋ພີ່ນ້ອງເອີຍ. ເອົາ ແນວໃດກະໃຫ້ຮັກໃຫ້ແພງກັນແລ້ວພີ່ນ້ອງເອີຍ ໝູ່ຄູ່ ບໍ່ວ່າຊິລູກເມຍ ບໍ່ວ່າຊິໃຜກໍແລ້ວແຕ່ເນາະ ປີເກົ່າປີໃໝ່ກໍຄືເກົ່າ. ແຕ່ວ່າອາຍຸຫັ້ນແຫຼະ ມັນບໍ່ຄືເກົ່າແລ້ວ ມັນລ່ວງໂລຍໄປຕາມການເວລາພີ່ນ້ອງເອີຍເນາະ. ໜັງໜ້າຊິຫ່ຽວຍົນມາແລ້ວບາດນີ້ ຕ່າງກັນໄປແລ້ວເນາະ. ໂດຍ ປັນປ້ອງກັນແລ້ວພີ່ນ້ອງ. ໄປບາດນີ້ເຮີ້ຍ ລົດຕູ້ຈັບເດັກນ້ອຍຈັກ ເຫັນແລ້ວ ໂອ້ ເພິ່ນຈອດເອົາກັນ. ໃຜລະບາດນີ້? ອີຫຍັງເນາະ? ຮະ? ເພິ່ນມາຂໍຊື້ນ້ຳກ້ອນ ມີ ເຂົ້າບໍ່ ເຂົ້າໃຫ້ເພິ່ນຢູ່ ເພິ່ນປິດເບິດແລ້ວບໍ່? ມັນປິດລະບົບແລ້ວ ເພິ່ນປິດຮ້ານອ້າຍ ປິດຮ້ານແລ້ວ ເພິ່ນປິດຮ້ານແລ້ວ ເພິ່ນຄືວ່າໄດ້ຢູ່ ປິດຮ້ານແລ້ວບໍ່? ປິດແລ້ວ ປິດແລ້ວເຈົ້າ. ຂີ່ລົດຕູ້ໄປຫາຊື້ນ້ຳກ້ອນບໍ່? ແຕ່ວ່າ ເອົາ ຢ້ານມາຕຶ້ມໆນີ້ນະ ຢ້ານມາຫາຊື້ໃນບ້ານພີ້ ຢາກເບິດເດ້ ກ້ອນມາຕຽມໄວ້ກັບເລີຍ ໄປໄລ່ວ່າເນາະ ມັນກຳລັງໄດ້ຟີລເດ້ ເຂົ້າໃຈຢູ່. ມັນອາກາດເຢັນຢູ່ ກິນມັນກໍໄດ້ ຄືກັນພີ່ນ້ອງເອີຍ ຜູ້ໜຶ່ງມັກອ່ອນ ຜູ້ໜຶ່ງມັກແຂງ ຜູ້ໜຶ່ງມັກ ກ່ຽວມາຢູ່ ຂອງ ຂອງແຊບຂຶ້ນກັບຜູ້ມັກ ຂອງຄັກຂຶ້ນກັບຜູ້ເຮັດບໍ່ ເພິ່ນວ່າ. ແລ້ວແຕ່. ເອົາອີ່ຫຼີ. พี่จะส่งเสื้อผ้าเด็กไปให้นะคะ ຂໍທີ່ຢູ່ບໍ່? ທີ່ວ່າເຮົາຊິຂຶ້ນໄປພູນະ. ແມ່ນ. ເໝາະຢູ່ເດ້ພີ່ນ້ອງເອີຍ ວ່າຈັ່ງຄິດວ່າຄາລາວານລົດຈັກລອງເບິ່ງ. ຂີ່ລົດໃຫຍ່ມາຫຼາຍແລ້ວ. ຄົນລະເປ້ສອງເປ້ເນາະ ບຸກຂຶ້ນ ລົ້ມພຸບລົ້ມພາບໄປເບິ່ງ. ມັນກໍລົ້ມ ບໍ່ ຢ່າໄປລົ້ມເຖາະ. ບໍ່ຕ້ອງລົ້ມ ມັນເຈັບອີ່ຫຼີເດ້. ເບິ່ງຫົວເຂົ່າຖອກແທ້ໆ ໃສ່ຫີນນັ້ນ. ມັນບໍ່ໄດ້ເປັນທາງດີໆເດ້. ທາງເພິ່ນເວົ້ານີ້ ເວົ້ານັ້ນເວົ້ານີ້ ຄືລຸ້ນແບບວ່າລຸ້ນໃຫ້ເມຍລົງຍ່າງເອົານະ. ໝ່ອງໃດມັນຍາກແຮງນະ ຂະໜາດນັ້ນເລີຍບໍ່ວະ? ບໍ່ ຄຳວ່າຄືວ່າເຮົານັ້ນນະ ເອົາລົດຈັກ ຄິດໄວ້ວ່າເອົາຈັກເຮົາຂຶ້ນໃສ່ຫຼັງລົດໄປເລີຍນະ. ຫາກຢ້ານລົດເຮົານີ້ຢ້ານບໍ່ລອດເດ້ ລົດແບບຄືຂອງເຮົານີ້. ບ້າ ເວຟນີ້ລອດໄດ໋ ເວຟນີ້. ຢ້ານລົດນັ້ນເພິ່ນແບບວ່າລົດແບບວ່າແຕ່ງສະເພາະຂຶ້ນພູອີ່ຫຼີເດ້. ແຕ່ງຢູ່ ແຕ່ວ່າຂ້ອຍເບິ່ງຫັ້ນ ຈັກມັນຄືຊິ ຂ້ອຍຢ້ານມັນຕາຍກາງທາງເລີຍບໍ່ຈັກ. ແລ້ວເຮົາຊິລົງມາບໍ່ໄດ້ບໍ່? ດຽວເຮົາຈັກຄວາມສ້ອມມັນນະ ປະເດັນມັນນະ. ກໍເວົ້າຂໍອະນຸຍາດນຳພີ່ນ້ອງເນາະ ແຕ່ວ່າເພິ່ນວ່າມັນກໍໄດ້ນະ ສ່ຳຂອງເຮົານີ້ແຫຼະ ໄດ້ຢູ່ ໄດ້ຢູ່. ແຕ່ວ່າບໍ່ແມ່ນຕົວນີ້ໄດ໋ ໂຕເວຟໄອບໍ່? ເຈົ້າໄດ້ຂອງຂ້ອຍ ເວົ້າເພິ່ນຂອງຂ້ອຍ 125 ຂອງຂ້ອຍນະ. ແບບນີ້ໄປຄິກຄັກນີ້ ບໍ່ໄດ້ເດີ. ບໍ່ຜ່ານ ບໍ່ໄດ້ ບໍ່ຜ່ານ. ຮຽບຮ້ອຍນີ້ກໍຍັງພໍໄປໄດ້ຢູ່ ມັນເບົາເດ້. ບືນອັນນີ້ບໍ່ໄດ້. ອັນນັ້ນເພິ່ນເຈະໃສ່ທາງໜ້າທາງຫຼັງ ເຮົາເອົາຂອງໃສ່ ສະເພາະອັນໂຕແກ່ຂອງໂຕນັ້ນເນາະ. ແມ່ນ ແລ້ວຄົນນັ່ງອີກຕ່າງຫາກ ກໍເອົາລົດທຳມະດາ. ແມ່ນ. ມັນຈັ່ງຊິໄດ້ເດ້. ຄັກແທ້ມັນກໍວິບາກພຸ້ນແຫຼະ ແຕ່ວ່າເປັນຕ້ອງໄດ້ເນາະ. ມັນຍາກນຳໂຕເອົາເຄື່ອງໄປຫັ້ນເດ້. ແມ່ນ. ເຮົາຊິປະຄອງລົດກໍພໍແຮງ ຊິປະຄອງລົດຂຶ້ນ ແລ້ວກໍ ເມື່ອຍແທ້. ຊິຮຸບຫ່ວງຂອງຫ່ວງລົດແດ່ນະ. ຂ້ອຍເບິ່ງນີ້ ປ້າ ມື້ໜຶ່ງກໍຍັງຊິຮອດຢູ່ບໍ່? ລົດຕາຍແລ້ວພາກັນຫຸ້ມສ້ອມລົດອີກ ບໍ່ແມ່ນງ່າຍຢູ່ກາງທາງ. ອີຫຼ້າອີເຮືອ ຍາກ ຕ້ອງຕຽມການດີໆເນາະ. ຄັນວ່າຊິໄປດີກະຕ້ອງລອບຄອບໜ້ອຍໜຶ່ງ. ກໍມີໂຫຼນໃຫຍ່ໆດ້ວຍເນາະ ຄືເພິ່ນນັ້ນແຫຼະ. ຕ້ານລົມໄດ້ເນາະ. ອັນບໍ່ແມ່ນຕ້ານລົມໄດ້ບໍ່ຈັນ ອັນບິນເອົາຂົນເຄື່ອງມາໂລດ. ບໍ່ຫານ ມັນຊິຈັກແສນນະ. ອ້າວ ກໍເພິ່ນອັນນັ້ນຢູ່ ອັນມາຫົດ ມາສີດຢົງສີດຢາເດ້. ໄດ້ຄືກັນ. ນີ້ເອົາຫໍ່ຜ້າ ຕະກ້າ ໃສ່ຫິ້ວໄປເລີຍ ໄປປົງຈຶກຢູ່ພຸ້ນ. ເອົາມາ ເອົາມາອີກ ມາ ມາອີກ. ຈັກເທື່ອ ຈະມາຂີ່ລົດຈັກ ອັນຂີ່ລົດຈັກ 3 ຊົ່ວໂມງ ອັນໂດນນະປະມານ 10 ນາທີ ປານນັ້ນແຫຼະ. ແມ່ນແຫຼະ. ເຮົາເຫັນເຂົາໄປຂົນ ບໍ່ ມັນໄປລອບໜຶ່ງຫັ້ນນະ. ແມ່ນ ເຮົາເຫັນເພິ່ນເອົາໄປຂົນກະຫຼ່ຳນະ ທາງໄທເພິ່ນ ໃສ່ກະຕະກ້າ ແລ້ວບັກໃຫຍ່. ເນາະເຮີ້ຍ ມັນກໍຄັກຢູ່ ແຕ່ວ່າລາຄາມັນ ປະມານມີໄດ້ 2 ແສນ. ແມ່ນ. ຢ່າງຕ່ຳ ໜັກເຕີບຢູ່. ແສນສອງສາມແສນແຫຼະ. ຄັນເວົ້າແບບນັ້ນ ເຮົາບໍ່ເຂົ້າໄປກໍໄດ້ເນາະ. ແມ່ນ ບິນເຂົ້າໄປ. ເຮົາບິນເຂົ້າໄປ ແຕ່ວ່າມັນ ມັນມີໄມເວົ້າເດ້ເນາະ. ແຕ່ວ່າມັນກໍບໍ່ຄັກຄືເຮົາລົງ ບໍ່ນະ ຄວາມໝາຍຄືສົມມຸດວ່າເຮົາຊິຂຶ້ນໄປນີ້ ເຮົາ ເອົາເຄື່ອງໄປກ່ອນ. ເຮົາເອົາເຄື່ອງໄປນຳຫຼັງ. ວ່າເຮົາໄປຢູ່ພຸ້ນກ່ອນ. ເຮົາໄປຢູ່ພຸ້ນ ແລ້ວໃຫ້ຄົນໜຶ່ງ ຢູ່ພີ້ ເຄື່ອງເນາະ. ແມ່ນ ຄົນໜຶ່ງນະຢູ່ພີ້ກໍໄດ້ ທີມງານນີ້ບັງຄັບໂດນ ເຮົານະຖ້າຮັບເອົາແຕ່ເຄື່ອງຫັ້ນ ລົງ ໄປຮອດແລ້ວ ເອົາມາ ເອົາເຄື່ອງມາ ເຮົາກໍແຈກບັດນີ້ ແຕ່ມີຜູ້ບິນເອົາໃຫ້ ທາງນີ້ກໍເກາະຂຶ້ນໃຫ້. ຂ້ອຍລືມ ດຽວຄັນ ລືມຖ້ວງເກີບ. ມາໃສ່ອີກ. ລືມ. ບໍ່ລືມເດ້ ຕາລາຍອອກມາແຕ່ຫ້ອງ. ເອົາສົບເກີບເມຍມາເລີຍ. ໂພດໂພເນາະ ໂອ້ຍ. ອ້າປາກ ງ່າຍ ໄດ້ຢູ່ວ່າຊັ້ນພີ່ນ້ອງ. ໃສ່ຂອງ ສົມສະເພາະລາວຢ້ານຜີເນາະ. ໃສ່ຂອງຜູ້ຍິງ. ໄປໄດ້ເບິດເນາະ. ໄດ້ ໄດ້. ຂອບຄຸນ ຂອບຄຸນຫຼາຍໆ ເບິ່ງໃສ່ບຸນຂ້າມປີ. ເອົ້າ ພີ່ນ້ອງເອີຍເນາະ ເລີ່ມລົດລ່ອຍຖອຍລົງແລ້ວເດ້ບາດນີ້. ໄຟກໍຮ້ອນມອດເດ້. ໄຟກໍມອດ ເຢັນເຂົ້າ ເຢັນເຂົ້າແລ້ວບາດນີ້. ໂອ້ຍເນາະ ນ້ອງ ຖ່ານນ້ອງດຳກໍລຸກຄັກ. ຖ່ານນ້ອງດຳບໍ່ນີ້? ຈວດ. ໂອ້ ຍັງບໍ່ໄດ້ໃຊ້ຢູ່. ໃໝ່ເລີຍພີ່ນ້ອງ. ທົດລອງເລີຍ. ເອົາ ມີແຕ່ແນວນັ້ນແຫຼະເນາະພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ໂຊກດີ ຊກໝານລ່ຳລວຍ ປີໃໝ່ເຂົ້າມາແລ້ວກໍໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວເດີ ເດີນທາງໄປທາງໃດກໍຕະຫຼອດປອດໄພເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລ່ຳໆລວຍໆ ໃຫ້ລຸ້ງໃຫ້ເຮືອງໄດ໋ ບັດນີ້ປີໃໝ່ເຂົ້າມາເດ້ເນາະ. ໂດຍ ໃຫ້ມີແຕ່ສິ່ງດີໆເຂົ້າມາເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ໂດຍ ສາທຸ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີປີໃໝ່ Happy New Year. ເຈົ້າ ຂອບໃຈຫຼາຍໆທີ່ຍັງຕິດຕາມກັນຢູ່ເນາະ. ໂດຍ ບໍ່ວ່າຊິປີໃດປີໃດກະບໍ່ປະບໍ່ຖິ້ມ. ໂດຍ ພໍ່ແມ່ພີ່ນ້ອງເພິ່ນກະຈັກປີແລ້ວນີ້? ສຳລັບຂ້ອຍ 5 ປີເຕັມ. ສີ່ເນາະ ຂ້ອຍເນາະ. ແມ່ນ ສາມ ເບົາຫຼີ ສາມປີ. ເວົ້າເລື່ອງເປັນສາຍບຸນເລີຍໄດ໋ ແຕ່ວ່າກະລິກກິກກອກມັນບໍ່ເວົ້າໄດ໋. ເຮັດທ່າໄດ້ດິນ ມັນ 5 ປີຊະ 5 ປີເຕັມ. ເບົາຫຼີປະມານ 3 ປີນີ້ແຫຼະ. ເອົາປີໜຶ່ງຊະ ເວົ້າຄືໝູ່ ປີລະ ຮະ ຄືໄວແທ້ຕິ. ຍັງແຫຼະ ເອົາເຂົາດາວປີໜຶ່ງເດ້. ອໍ ມັນປີໃໝ່ເດ້ເນາະ. ແມ່ນແລ້ວ. ແມ່ນແລ້ວ ແມ່ນຄວາມເຈົ້າຢູ່. ຄັນບໍ່ເວົ້າກໍບໍ່ມີເວົ້ານຳ ອັນຄຳເວົ້ານຳອ້າຍເນາະ. ໂດຍ ເວົ້າໄປ ອີກ 3 ມື້ເດີພີ່ນ້ອງເດີ ອີກ 3 ມື້ເນາະ ຊ່ອງເບົາຈັນຊິໄດ້ກັບມາອີກ. ແມ່ນເຂົ້າໃຈຢູ່ ເບົາຈັນເຂົ້າໃຈອາລົມຢູ່. ຂ້ອຍກໍເປັນ ເພາະວ່າເປັນມາໃໝ່ໆໝາດໆນີ້ ລະວັງແດ່ແຫຼະ ທາງໃດກໍໄດ້. ແຕ່ລະວັງແລ້ວບາດນີ້ເນາະ. ໂອ້ ກ່ຽວກັບ ຍາກອີ່ຫຼີເດ້ ກ່ຽວກັບເດັກນ້ອຍ. ຂະໜາດວ່າໄປຖ່າຍອັນເດັກນ້ອຍຊື່ນີ້ ບໍ່ໄດ້ມີຫຍັງເລີຍນີ້ ໜຶ້ງເຂົ້າໜຶ້ງນ້ຳຊື່ກໍຍັງປິດໂຄສະນານະ ບໍ່ແມ່ນ ປິດຄອມເມັນ. ແລ້ວກໍລົບອອກບາງຄລິບກໍ ກໍຍັງບໍ່ເຂົ້າໃຈວ່າມັນ ເອະ ເວົ້ານຳ AI ເນາະ ມັນເວົ້າຍາກຢູ່ ລ້ວນນະ AI ກໍໄດ້ ມັນຫຼາຍເດ້. ລືແດ່ໜ້ອຍໜຶ່ງ ຄົນທົ່ວໂລກບັດນີ້ໃຊ້ຈັກແມ່ນຫຍັງແມ່ນຢາ. ເອົາແລ້ວເນາະ. ຂອບໃຈເນາະ ໝູ່ຄູ່ນ້ອງເດີ. ຂອບໃຈຫຼາຍໆເດີ ຢູ່ດີມີແຮງ ປີໃໝ່ເດີ. ຂອບໃຈຄືກັນ ໃຫ້ລ່ຳໃຫ້ລວຍ ຂອງຂວັນປີໃໝ່ ລ່ຳລວຍຢູ່ດີມີແຮງນຳກັນເບິດສູ່ຜູ້ສູ່ຄົນ ຄືເກົ່າ. ພິລຶກເນາະ. ເຮົາອີກ ເຮົາກໍ ເບິ່ງຄູ່ລະ ເບິ່ງກັນ ຕ້ອງຂອງກັນເນາະ. ຍາວຄືກັນແຫຼະ ຂອງເບົາຫຼີເປັນຊົ່ວໂມງປາຍເລີຍ. ຝາກເບິ່ງຝາກຊົມກ່ອນ ປິດຊະເນາະ ນີ້ ໄປປິດຄືກັນແລ້ວ ເຮົາກໍປິດໃຫ້ແດ່ເດີ ລົບກວນ ແດ່ເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ Happy New Year ສະບາຍດີປີໃໝ່. ເຈົ້າ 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 ດີມີແຮງ. ເບິດ ເບິດ ພີ່ນ້ອງເອີຍ. ເບິດແລ້ວບໍ່? ແລ້ວກໍໂພສເລີຍກໍໄດ້.